ໂອເຄ ຕອນນີ້ເຮົາກໍເຣຄອດແລ້ວ. ມາ ດຽວເລີ່ມກັນ. ປຶບ ດຽວເຮົາມາເປີດຕົວທອງຄຳກັນ. ແຕ່ວ່າຢ່າລືມກໍຄືຕົວ Nas 100 ເດີ ຕອນນີ້ເຮົາເຂົ້າບາຍຢູ່. ຄັນກຣາຟມັນຂຶ້ນຮອດປາຍລາຄານີ້ ຫຼືວ່າເສັ້ນສີຂາວທີ່ວ່າເຮົາຂີດນີ້ ເຮົາກັນໜ້າທຶນໄດ້. ຕົວຢ່າງ ຄັນເຮົາຊິກັນອັນເຊັດ ນະ ປັດຈຸບັນນີ້ນະ ມັນມີໂອກາດທີ່ວ່າຊິລົງມາເຄຍສູງເລີຍແຫຼະ. ກໍເລີຍວ່າລໍໃຫ້ມັນຮອດເສັ້ນສີຂາວກ່ອນ. ຄັນມັນບໍ່ຮອດ ຄັນມັນລົງມາເລີຍ ເຮົາກໍຍອມແພ້ໄປເຊັດນີ້. ປຶບ ດຽວຊິມາຣີແຄັບ ຫຼືວ່າມາໃຫ້ເບິ່ງຕົວອໍເດີທີ່ເຮົາໄດ້ນຳກັນເມື່ອວານນີ້ ກໍເປັນລະບົບນີ້ນີ້ເລີຍ ຕົວ M30 ນີ້ເລີຍ. ປຶບ ດຽວເຮົາຕັດກຣາຟໃຫ້ທຸກຄົນເບິ່ງນະ. ເຮົາເຫັນກຣາຟເຊັດນີ້ ຄືກຣາຟເຊັດນີ້ນີ້ນະ ຕົວຢ່າງມັນເກີດສັນຍານແຖວໆນີ້ ເຮົາກໍໄດ້ເຊວກັນເຊັດນີ້ແມ່ນບໍ່? ມື້ວັນຈັນ ຕອນໄລຟ໌ ແຕ່ວ່າກຣາຟມັນລົງມາ ຄັນຜູ້ໃດທີ່ວ່າທັນກັນໜ້າທຶນ ກໍສະແດງວ່າຕຳໜ້າທຶນ, ຜູ້ໃດທີ່ວ່າບໍ່ໄດ້ກັນໜ້າທຶນ ສະແດງວ່າອໍເດີນີ້ນະແພ້ໄປນະ ເຊັດເຊວທີ່ວ່າມັນເກີດສັນຍານເຊັດນີ້. ເຊິ່ງໂດຍລວມທີ່ເຮົາເບິ່ງກຣາຟ ເຮົາເຫັນກຣາຟເຊັດນີ້ນີ້ນະ ເອີ້ນວ່າຝັ່ງເຊວມັນຍັງໄດ້ປຽບ. ງ່າຍໆເລີຍ ສັງເກດຈາກຕົວແມ່ນ້ຳ ແລ້ວກໍຈາກນັ້ນ ທີ່ຈິງໂຊນນີ້ນະ ຄັນເຮົາເບິ່ງໂຊນອີ່ຫຼີ ກໍຄືຊິມີໂຊນເຊັດນີ້ ທີ່ວ່າເປັນໂຊນງາມເລີຍ ແລ້ວກໍເຊັດນີ້ ມັນກໍກັບກາຍເປັນ liquidity ເຊັດນີ້ ຄັນຜູ້ໃດທີ່ເກັດ ຫຼືວ່າລະອຽດ. ສຽງເບົາແມ່ນບໍ່? ແປັບ ພໍດີວ່າເປີດສຽງຢູ່ໂທລະສັບ. ກັບມາປົກກະຕິບໍ່ຕອນນີ້ ຫຼືວ່າຍັງເບົາຢູ່ທຸກຄົນ? ຫຼືວ່າຍັງເບົາຢູ່? ເຊັດນີ້ນີ້ນະ ເຮົາຊິເຫັນວ່າ ອໍ ກຣາຟເຊັດນີ້ ມັນເປັນ ຄັນເຮົາເຂົ້າໃຈກ່ຽວກັບຕົວ liquidity ກໍເຊັ່ນວ່າ ມັນມີ liquidity ເຊັດນີ້ນະ ແຕ່ມັນເກີດການຄອນເຟີມເຊັດນີ້ ກໍເລີຍວ່າ ອໍ ເຮົາເຂົ້າເຊວເຊັດນີ້ໄມ້ໜຶ່ງນະ ເຮົາເຂົ້າເຊວກ່ອນເຊັດນີ້ SL ກໍປະມານນີ້ TP ກໍ 1 ຕໍ່ 3 ແລ້ວກໍກຣາຟ ປຶບ ມັນດຶງເຄຍ SL ກ່ອນນະ ພໍດີວ່າມາຕົງເປະໂຊນເລີຍ ແຕ່ວ່າສ່ວນໂຕກໍບໍ່ໄດ້ອໍເດີຢູ່ໂຊນນະ. ທີ່ຈິງຄັນຜູ້ໃດທີ່ລິມິດ ເພາະວ່າສ່ວນໂຕກໍຄືລໍຄອນເຟີມນະ. ຈາກນັ້ນເຮົາກໍໄດ້ເຊວເຊັດນີ້ລົງມາ ກໍເລີຍວ່າ SL ມັນກວ້າງ SL ກໍຄືຢູ່ປາຍໄຊນີ້ເລີຍ ມັນຫຼາຍພັນຈຸດ ແລ້ວກໍ TP ນີ້ນະ ເຮົາກໍເກັບປະມານ 1 ຕໍ່ 3 ປຶບ ໜ້າຊິປະມານນີ້. ຈາກນັ້ນກໍກຣາຟກໍແລ່ນໄປ ແລ້ວກໍເຮົາກໍໄດ້ສະກິດບອກກັນວ່າ ອໍ ເຮົານີ້ນະ ກັນໜ້າທຶນນະ ເຊັດແລກ ແລ້ວກໍເຮົາຍ້າຍ SL ມາປະມານນີ້ ເພື່ອເກັບ 1R ເພື່ອເກັບ 1R ນະ ເຊັດນີ້. ແລ້ວກໍເຮົາໄດ້ສະກິດບອກກັນວ່າ ອໍ ຄັນກຣາຟມັນປິດເປັນແທ່ງຂຽວ ເຮົາໜີ ສະແດງວ່າເຊັດນີ້ນີ້ນະ ເຮົາມາໜີຢູ່ແທ່ງນີ້ ເຮົາໄດ້ RR ນີ້ປະມານ 1.56 ອໍເດີນີ້ນະ ບໍ່ໄດ້ຫຼາຍ ປຶບ ແຕ່ວ່າຄັນຜູ້ໃດທີ່ວ່າໄດ້ຢູ່ໂຊນເລີຍ ໂອ້ໂຫ ຫວານຈຽບເລີຍ ປຶບ. ຈາກນັ້ນເຮົາມາເບິ່ງເຊັດມື້ນີ້ ທີ່ເຮົາໄດ້ອໍເດີນຳກັນ ກໍຄືເຮົາໄດ້ເຊວເຊັດນີ້ ປິດຄອນເຟີມແບບນີ້ປຶບ ເຮົາເຂົ້າເຊວ. ຜູ້ໃດທີ່ວ່າຕິດຕາມກຸ່ມນະ ເຮົາບອກເຊວນາວ ກໍເຊັດແບບນີ້ເລີຍ SL ກໍຢູ່ເໜືອນີ້ ເຮົາກໍເກັບ TP 1 ຕໍ່ 3 ແຕ່ວ່າກຣາຟມັນບໍ່ທັນຮອດ TP ແລ້ວກໍເຮົາຫຼິ້ນສວນມັນນະ ເຊັດນີ້ ເຮົາກໍເກັບ TP ໄປປະມານ 1 ປາຍ ເຊັດນີ້. ຈາກນັ້ນເຮົາໄປເຂົ້າບາຍເຊັດນີ້ ເຂົ້າລອງເຊັດນີ້ ລອງນີ້ກໍຄືມັນເປັນຈັງຫວະສວນ ແຕ່ວ່າກຣາຟ ປຶບ ມາເຄຍ ອັນນີ້ກໍຄືຕົວທອງຄຳ. ບັດນີ້ຕົວ Nas 100 ເຮົາເດ້ ໂອ້ ຕອນນີ້ອໍເດີນີ້ກະ ບໍ່ທັນນັ້ນເທື່ອນະ ຍັງຢູ່ຈຸດເກົ່າເລີຍ. ດຽວປ່ຽນຄູ່ກ່ອນ ປຶບ ຄືຕົວ NAS 100 ນີ້ນະ ເຮົາໄດ້ເຊວເສັ້ນໆນີ້ເລີຍ. ປຶບ ເຮົາຕັດກຣາຟ ປຶບ ງ່າຍໆເລີຍ ໂລຈິກທີ່ສ່ວນໂຕໃຊ້ ຫຼືວ່າລະບົບທີ່ສ່ວນໂຕໃຊ້ ກະເບິ່ງຕົວແມ່ນ້ຳນີ້ແຫຼະທຸກຄົນ. ສະແດງວ່າ ອໍ ຝັ່ງເຊວມັນໄດ້ປຽບນະ ຈັງຫວະນີ້. ສະແດງວ່າເວລາກຣາຟມັນຫຍໍ້ຂຶ້ນ ຫຍໍ້ປຶບ ປຶບ ປຶບ ສະແດງວ່າ ອໍ ເຮົາສາມາດຫາຈັງຫວະໃນການຫຼິ້ນເຊວລົງມາ. ກໍເລີຍວ່າ ເສັ້ນນີ້ ມັນກະເກີດການຄອນເຟີມດ້ວຍແທ່ງທຽນ ກະເຂົ້າ ກະງ່າຍໆເລີຍ SL ກະປະມານນີ້ TP ກະເກັບ. ອໍເດີນີ້ເຮົາກະບໍ່ໄດ້ຟິກ TP ນະ ບໍ່ໄດ້ຕັ້ງ TP ແຕ່ວ່າເຮົາສະກິດບອກກັນກະຄືກັນໜ້າທຶນ ກັນໜ້າທຶນປຶບ ຈາກນັ້ນເຮົາມາເກັບປະມານ 2R ມັ້ງ ຍ້າຍ SL ມາກັນທີ່ 2R. ຈາກນັ້ນເຮົາສະກິດບອກກັນວ່າ ອໍ ເຮົາຊິໜີດ້ວຍແທ່ງທີ່ມັນປິດແທ່ງຂຽວ ສະແດງວ່າເຮົາໜີແທ່ງນີ້ ເຮົາໄດ້ RR 4 ປາຍນະ ເກືອບ 5 ອໍເດີນີ້. ຕົວຢ່າງເຂົ້າເດີລະ 100 ກະໄດ້ 400 ປາຍແບບນີ້ ເຂົ້າເດີລະ 10 ກະ 40 ປາຍແບບນີ້ ຕົວ NAS 100 ນະ. ປຶບ ດຽວລົບກ່ອນ. ແລ້ວກະລ່າສຸດເລີຍທີ່ ປຶບ ທີ່ເຮົາເຂົ້າບາຍນີ້ນະ ຄືເຊັດນີ້ນີ້ນະ ຄືໄດ້ສະກິດບອກວ່າ ອໍ ເຊັດແບບນີ້ມັນອັດຕາຊະນະມັນຊິບໍ່ສູງ. ຄືເຮົາບາຍຂຶ້ນໄປນີ້ນະ ເພື່ອເຮົາຫວັງວ່າຊິໄປເຊວແຖວໆນີ້ນະ. ຕົວຢ່າງ ຜູ້ໃດທີ່ໄດ້ບາຍນຳກັນຊີ້ນະ ຄັນກຣາຟ ຄັນມັນຖືກທາງນະ ມັນຂຶ້ນໄປຮອດເສັ້ນໆນີ້ປຶບ ເຮົາກັນໜ້າທຶນນະ ຫຼືວ່າບໍ່ກັນໜ້າທຶນກະເກັບ ແລ້ວເບິ່ງທາມເຟຣມຍ່ອຍ ຄັນມັນເກີດການຄອນເຟີມຊີ້ນະ ເຮົາກະເຊວລົງມາ ເພາະວ່າເສັ້ນໆນີ້ ບໍ່ ມັນກະເກີດສັນຍານເຊວ ແຕ່ເຮົາສວນເພື່ອວ່າເກັບສັ້ນ ກະລໍເບິ່ງວ່າກຣາຟມັນຊິຂຶ້ນໃຫ້ບໍ່. ຕົວຢ່າງຄັນມັນຂຶ້ນໃຫ້ ເຮົາກະໜ້າຊິໄດ້ປະມານ 1R ນິດໆ. ປຶບ ດຽວເຮົາລອງເປີດກຣາຟເບິ່ງ. ປຶບ ຕອນນີ້ກຣາຟກະກຳລັງລົງມາ. ລໍເບິ່ງຈິງນະວ່າກຣາຟມັນຊິຂຶ້ນໄປໃຫ້ໄດ້ບໍ່. ອັນນີ້ກໍຄືຣີແຄັບ ຫຼືວ່າມຸມມອງທີ່ເບິ່ງກຣາຟລ່າສຸດ ແລ້ວກະເຊັດທີ່ວ່າເຂົ້ານຳລ່າສຸດເລີຍ. ປຶບ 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 ດຽວເຮົາກັບມາທີ່ຄູ່ທອງຄຳກັນ. ເຊັດນີ້ເຮົາແພ້ໄປ. ຄັນເປັນຕົວທອງຄຳນີ້ນະ ກຣາຟລ່າສຸດເລີຍ ຕົວຢ່າງຄັນມັນເກີດການຄອນເຟີມນີ້ນະ ເຮົາສາມາດເຂົ້າບາຍໄດ້ ແຕ່ມັນເປັນຈັງຫວະສວນນະ ໂອກາດແພ້ນີ້ມັນສູງ ວິນເຣດມັນ ຈັງຫວະນີ້ມັນຕ່ຳຢູ່ແລ້ວ ແຕ່ວ່າເຮົາກໍສາມາດຫຼິ້ນໄດ້. ໂອເຄ ດຽວບັດນີ້ເຮົາຊິເຂົ້າຕົວລະບົບເຄື່ອງມືກັນ ຄືຕົວ M30 ນະ. ດຽວເຮົາລອງຕັດກຣາຟ ປຶບ ເຮົາຊິສອນອັນສົດ ຫຼືວ່າກຣາຟສົດທີ່ເຮົາເຫັນເລີຍ ປຶບ ຄືລະບົບນີ້ນີ້ນະ ເຮົາຊິໃຊ້ເຄື່ອງມືກໍຄືສອງໂຕເລີຍ ທັງຕົວ Infinity Trade ແລ້ວກະຕົວ Gold Sniper ນະ ໂດຍທີ່ວ່າເຮົາຊິເບິ່ງຕົວ Infinity Trade ນີ້ ເອີ້ນວ່າໃຫ້ຄວາມສຳຄັນໂຕນີ້ມາກ່ອນ. ບັດນີ້ເຮົາລອງມາປິດຕົວ Gold Sniper ເບິ່ງ ປິດປຶບ ຄືເຮົາຊິໃຊ້ໂຕນີ້ນະ ຄັດກອງຄວາມໄດ້ປຽບ ຝັ່ງໃດມັນໄດ້ປຽບ ເຮົາຊິເລືອກຫຼິ້ນຝັ່ງນັ້ນ. ອັນນີ້ເງື່ອນໄຂແລກນະ ມັນຄ້າຍໆ ໂມເດວນີ້ນະ ມັນຄ້າຍໆກັບຕົວ ຫຼືວ່າລະບົບທີ່ເຮົາເທຣດທາມເຟຣມຍ່ອຍ. ຕົວຢ່າງປຶບ ເຊັດນີ້ ອັນນີ້ເຮົາໄດ້ລະເງື່ອນໄຂແລກ ກໍຄືເຮົາເບິ່ງເຊວ ຕົວຢ່າງເຮົາເຫັນກຣາຟປະມານນີ້ ປຶບ ເງື່ອນໄຂໜຶ່ງນີ້ເຮົາໄດ້ລະ. ບັດນີ້ເຮົາມາຫາໂຊນ ໂຊນຈາກກຣາຟເປົ່ານຳ ແລ້ວກະໂຊນຈາກເຄື່ອງມືນຳ. ຕົວຈາກກຣາຟເປົ່ານີ້ນະ ທີ່ເຮົາເຫັນ ດຽວ ຊອກປິດໄມກ່ອນ. ຕົວແນ່ ໂອເຄ ຕອນນີ້ປິດໄມລະ ດຽວຕໍ່ກັນ. ອັນນີ້ເງື່ອນໄຂໜຶ່ງນະ ກໍຄືເຮົາໃຊ້ຕົວແມ່ນ້ຳໃນການຄັດກອງຄວາມໄດ້ປຽບ. ຕໍ່ມາກໍຄືເຮົາຊິມາເບິ່ງສະວິງທີ່ວ່າມັນສົ່ງກຣາຟ. ຕົວຢ່າງສະວິງທີ່ວ່າມັນສົ່ງກຣາຟທີ່ວ່າເຮົາເຫັນກໍຄືຊິມີໄຮນີ້ ໄຮທີ່ວ່າມັນທຸບນີ້ນະ ທຸບລົງມາເລີຍ. ແລ້ວກະຈາກນັ້ນ ເຮົາໃສ່ສະວິງໄຮນີ້ນີ້ແຫຼະ ແລ້ວກະຫາໂລທີ່ວ່າມັນສ້າງໃໝ່ ກໍຄືໂລນີ້ ວ່າ ອໍ ມັນມີກຣາຟ ກຣາຟນີ້ນະ ມັນມີໂຊນໃດທີ່ໜ້າຫຼິ້ນ. ຈາກທີ່ວ່າເຮົາເຫັນໂຊນກໍຄືໂຊນນີ້ເລີຍ ມັນເປັນດີມານທີ່ ເປັນຊັບພລາຍທີ່ວ່າງາມເລີຍ ເສັ້ນໆນີ້ ປຶບ ກໍສະແດງວ່າເງື່ອນໄຂສອງເຮົາໄດ້ແລ້ວນະ ໂຊນນີ້. ແລ້ວບັດນີ້ເຮົາຊິໃສ່ໂຊນຕົວໂກດສະໄນເປີນຳ ປຶບ ເວລາເຮົາມາເປີດມາປຶບຈັ່ງຊີ້ນີ້ນະ ມັນຊິມີໂຊນສອງເສັ້ນ ເສັ້ນລາຍນີ້ ປຶບ ເສັ້ນນີ້ ແລ້ວກໍເສັ້ນນີ້. ອັນນີ້ກໍຄືລວມໃນເງື່ອນໄຂຕົວທີສອງ. ຄືເຮົາໃຊ້ໂຊນຈາກການທີ່ວ່າເຮົາເບິ່ງກຣາຟເປົ່ານຳ ແລ້ວກໍໃຊ້ໂຊນຈາກເຄື່ອງມືນຳ ເອີ້ນວ່າເປັນລະບົບທີ່ໄຮບຣິດ ຫຼືວ່າປະສົມປະສານ. ຈາກນັ້ນ ເວລາທີ່ວ່າກຣາຟນີ້ນະ ມັນຍໍຂຶ້ນຫາໂຊນປຶບ ແລ້ວກໍເກີດການຄອນເຟີມ ເຊິ່ງຕົວຄອນເຟີມນີ້ນະ ໜຶ່ງມາເຮົາຊິໃຊ້ຕົວແທ່ງທຽນ ສອງມາກໍຄືຕົວສັນຍານ. ຕົວຢ່າງມັນເກີດນີ້ນະ ຕົວຢ່າງບາງເຊັດສັນຍານມັນບໍ່ເກີດ ແຕ່ວ່າແທ່ງທຽນມັນມາກ່ອນຊີ້ນະ ສະແດງວ່າເຮົາກໍເຂົ້າໄດ້. ອັນນີ້ກໍຄືເບິ່ງວ່າ ອໍ ມັນມີສາມເງື່ອນໄຂ ແລ້ວກະເງື່ອນໄຂທີສີ່ກໍຄືເຮົາຊິເພີ່ມຕົວລິຄວິດິຕີເຂົ້າມາ ກໍຄືຈຸດທີ່ວ່າມັນເຄຍສະພາບຄ່ອງນະ ທ່ານີ້. ຕົວຢ່າງເຊັດນີ້ທີ່ວ່າເຮົາເຫັນ ເຮົາລອງປ່ອຍກຣາຟເບິ່ງ ປຶບ ສະແດງວ່າກຣາຟນີ້ນະ ມັນສ້າງ ເອີ້ນວ່າກອບເຊັດໆນີ້ນະ ກອບເຊັດໆນີ້ ສະແດງວ່າ ອໍ ກອບເທິງນີ້ນະ ມັນກໍກັບກາຍເປັນລິຄວິດິຕີນະ. ເວລາທີ່ວ່າມັນຂຶ້ນໄປເຄຍປຶບ ສະແດງວ່າ ອໍ ມັນກໍເຄຍລິຄວິດິຕີແລ້ວນະ ທີ່ເສັ້ນນີ້ ປຶບ ໃນເມື່ອທີ່ວ່າມັນເຄຍລິຄວິດິຕີປຶບ ແລ້ວກໍຮອດໂຊນ ແລ້ວກໍເກີດການຄອນເຟີມດ້ວຍແທ່ງທຽນນີ້ນະ ເຮົາກໍເຂົ້າ ກໍງ່າຍໆເລີຍປະມານນີ້. ຕົວຢ່າງປ່ອຍກຣາຟປຶບ ແລ້ວກໍເຊັດນີ້ ຍັງເທື່ອ ດຽວປ່ອຍກຣາຟເບິ່ງກ່ອນ ປຶບ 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 ເຊັດນີ້ ເຊັດນີ້ ຄືເຊັດນີ້ນີ້ນະ ເປັນຫຍັງເຮົາຈຶ່ງເຂົ້າເຊລໄດ້? ແມ່ນຢູ່ວ່າມັນບໍ່ທັນຮອດໂຊນ ແຕ່ມັນເຄຍລິຄວິດິຕີກອບນີ້ ແມ່ນບໍ່? ໄຊນີ້ນະ ທຸກຄົນສັງເກດຈາກໄຊ ມັນມາເຄຍປຶບ ແລ້ວມັນຍໍ ແລ້ວກໍເກີດການຄອນເຟີມເຊັດນີ້ ກໍເລີຍວ່າ ອໍ ເຮົາເຊລໄມ້ແລກເຊັດນີ້ນະ ຂາຍລົງມາ ປຶບ TP ເຮົາວາງ 1:3 ເຊັດນີ້ ແລ້ວກໍກຣາຟມັນກໍດຶງກັບ ມັນດຶງກັບແທ່ງຖັດມາ ກໍຄືມັນຂຶ້ນໄປຮັບໂຊນດ້ານເທິງ ຈາກນັ້ນກໍຄືມັນປິດປຶບ ເຮົາກໍສະກິດບອກກັນວ່າ ເຊລນະ ເຊລເຊັດນີ້ຢູ່ກຸ່ມ ປຶບ TP ກໍວາງ 1:3 ເຊັດນີ້ ແຕ່ວ່າກອບມັນກວ້າງ ເພາະວ່າ SL ມັນກວ້າງ ປຶບ ປຶບ ແລ້ວກໍເຮົາມານີ້ແທ່ງນີ້ ໂລຈິກແບບນີ້ເລີຍ ທ່ານີ້ ໜຶ່ງມາກໍຄືສັງເກດຕົວແມ່ນ້ຳ ຝັ່ງໃດມັນໄດ້ປຽບ ສອງມາໂຊນນີ້ນະ ເຮົາຊິໃຊ້ໂຊນຈາກຕົວໂກດສະໄນເປີນຳ ແລ້ວກໍຕົວຈາກແທ່ງທຽນນຳ ຫຼືວ່າໂຊນຈາກກຣາຟເປົ່ານຳ ແລ້ວກໍໂຕຂາດບໍ່ໄດ້ກໍຄືຕົວລິຄວິດິຕີນີ້ ມັນຕ້ອງສ້າງກອບຈັ່ງຊີ້ ຫຼືວ່າໂລໄຮສະວິງຍ່ອຍຊີ້ນະ ມັນຕ້ອງໄປເຄຍກ່ອນ ຫຼັງຈາກທີ່ວ່າມັນເຄຍປຶບ ເກີດການຄອນເຟີມ ສະແດງວ່າເຮົາກໍສາມາດເຂົ້າໄດ້. ບາງເຊັດນີ້ນະ ມັນບໍ່ທັນຮອດໂຊນ ແຕ່ມັນເກີດການເຄຍກ່ອນ ແລ້ວກໍຄອນເຟີມ ເຮົາກໍເຂົ້າໄດ້. ປະມານນີ້ທຸກຄົນ ພໍເກັດບໍ່? ພໍເກັດບໍ່ທຸກຄົນ ຫຼືວ່າງົງເລີຍ? ສຳລັບທ່ານີ້ໂອເຄບໍ່ທຸກຄົນ? ຍັງເທື່ອອາຈານ ອະທິບາຍອີກຮອບໜຶ່ງກ່ອນ. ໄດ້ ໄດ້ ໂອເຄ. ດຽວເຮົາສືບກັນ ປຶບ ປຶບ ເອົາຕົວຢ່າງເຊັດທີ່ວ່າເຮົາໄດ້ອໍເດີນີ້ເລີຍ ຄືເຮົາເຫັນກຣາຟປະມານນີ້ນີ້ນະ ປຶບ ປະມານນີ້. ໜຶ່ງມາກໍຄືເຮົາໃຊ້ຕົວແມ່ນ້ຳນີ້ໃນການຄັດກອງ ກໍຄືເຊັດນີ້ ວ່າ ອໍ ຝັ່ງໃດມັນໄດ້ປຽບ. ຕົວຢ່າງເຊັດນີ້ນີ້ນະ ເຮົາເຫັນວ່າ ອໍ ຝັ່ງເຊລມັນໄດ້ປຽບນະ ດຽວຊິໂນ້ດໄວ້ ປຶບ ໂຕນີ້ນີ້ນະ ຊິເປັນຄ່າໄຮບຣິດ M30 ເພາະວ່າໃຊ້ໂລຈິກທີ່ມັນປະສົມປະສານທ່ານີ້ ແລ້ວກະເງື່ອນໄຂແລກກໍຄືຕົວ Infinity Trade. ເຮົາໃຊ້ແມ່ນ້ຳນະ ໃນການຄັດກອງຄວາມໄດ້ປຽບ. ຄັດກອງວ່າຊິຫຼິ້ນຝັ່ງໃດ ຕົວຢ່າງຝັ່ງບາຍບໍ ຝັ່ງເຊລບໍ ເຮົາໃຊ້ຕົວນີ້ໃນການຄັດກອງນະ. ແລ້ວກໍຕໍ່ມາສອງ ສະບາຍດີນ້ອງສາວ ມາສະໝັກຕຳແໜ່ງຫຍັງເນາະ? ເລຂາອ້າຍ. ອ້າຍມີເລຂາແລ້ວ. ໂອເຄ ປິດໄມແປັບ ດຽວຕໍ່ກັນ. ສອງກໍຄືເຮົາຊິໃຊ້ຕົວໂຊນ ໂຊນນີ້ນະ ເຮົາຊິໃຊ້ທັງສອງເລີຍນະ. ໜຶ່ງມາກໍຄືເປັນໂຊນທີ່ວ່າມາຈາກຕົວ Gold Sniper ແລ້ວກະໂຊນທີ່ມາຈາກກຣາຟເປົ່າ ໂຊນທີ່ວ່າມາຈາກກຣາຟ ເຊິ່ງສອງໂຊນນີ້ນະ ມັນບໍ່ຈຳເປັນຕ້ອງວ່າ ອໍ ມັນຄົບທັງສອງ ຕົວຢ່າງໂຕໜຶ່ງມີ ຫຼືວ່າບໍ່ມີ ເຮົາກະໃຊ້ໄດ້. ສ່ວນເງື່ອນໄຂທີສາມກໍຄື ເຂົາເອີ້ນວ່າເປັນຕົວ ມັນເຄຍສະພາບຄ່ອງ ເກີດການເຄຍ ຫຼືວ່າ liquidity ນະ ອັນນີ້ເງື່ອນໄຂສາມ. ສ່ວນສີ່ກໍຄື confirm ເຊິ່ງການ confirm ນີ້ນະ ໜຶ່ງມາເຮົາຊິໃຊ້ສັນຍານ ຕົວຢ່າງຝັ່ງເຊລຊີ້ນະ ມັນກໍຊິມີສັນຍານຊັອດ ສັນຍານເຊລ, ຝັ່ງບາຍກໍຊິມີສັນຍານລອງ ແລ້ວກໍສັນຍານບາຍ ແລ້ວກໍຕົວ PA. ຫຼືວ່າ price action ຫຼືວ່າແທ່ງທຽນນັ້ນລະ. ຕົວຢ່າງເຊັດນີ້ນີ້ນະ ຫຼືວ່າຕົວເງື່ອນໄຂສີ່ ການ confirm ຊີ້ ມັນກໍບໍ່ຈຳເປັນຕ້ອງວ່າ ອໍ ມັນຄົບທັງສອງຢ່າງນະ. ຕົວຢ່າງມັນຮອດໂຊນປຶບ ສະແດງວ່າ ອໍ ເວລາມັນເກີດການ confirm ໂຕໃດໂຕໜຶ່ງຊີ້ນະ ເຮົາກໍສາມາດເຂົ້າໄດ້. ອັນນີ້ກໍຄືໂລຈິກແບບນີ້ເລີຍ. ແຕ່ວ່າຄັນເປັນເທຣດໃນ time frame ຍ່ອຍຊີ້ນະ ແນະນຳໃຫ້ລໍໃຫ້ມັນຄົບທັງສອງຕົວເລີຍ ຢ່າງເຊັ່ນສັນຍານ ແລ້ວກະຕົວ PA ນຳ. ແຕ່ວ່າ time frame ໃຫຍ່ຊີ້ນະ ເຮົາສາມາດເຂົ້າໄດ້ເລີຍ. ເກັດບໍ່ ແບບນີ້ທຸກຄົນ ພໍເກັດບໍ່ ຫຼືວ່າຍັງເທື່ອ? ແລ້ວກະຕົວນີ້ນີ້ນະ ໂຊນ ອັນນີ້ເສີມໃຫ້ນະ. ແຕ່ວ່າຄັນເປັນເຊັດແບບນີ້ ມັນອັດຕາຊະນະມັນກະດຣອບລົງມາ. ຕົວຢ່າງປຶບ ມັນບໍ່ທັນຮອດໂຊນ ມັນເກີດການເຄຍ liquidity ແລ້ວກະມັນ confirm ກ່ອນຊີ້ນະ ໂດຍທີ່ວ່າບໍ່ຮອດໂຊນຊັດເຈນ ສະແດງວ່າເຊັດແບບນີ້ເຮົາກໍສາມາດເຂົ້າໄດ້ ແຕ່ win rate ມັນຊິບໍ່ສູງນະ. ຕົວຢ່າງເຊັດທີ່ວ່າເຮົາເຂົ້າເນາະ ເຊັດນີ້ເງື່ອນໄຂແລກ ເຮົາເບິ່ງຕົວແມ່ນ້ຳວ່າ ອໍ ຝັ່ງເຊລມັນໄດ້ປຽບ ສະແດງວ່າໂຊນຈາກເຄື່ອງມືກໍຄືສອງເສັ້ນນີ້ນະ ຫຼືວ່າເງື່ອນໄຂສອງ ແລ້ວກໍໂຊນຈາກກຣາຟເປົ່າ ກໍຄືເຊັດນີ້ເລີຍ ເຊັດເຊລນີ້. ຈາກນັ້ນເວລາທີ່ວ່າກຣາຟມັນຂຶ້ນໄປ ເຮົາເບິ່ງເຫັນວ່າ ອໍ ເຊັດນີ້ນີ້ນະ ຫຼືວ່າກອບນີ້ນີ້ນະ ມັນເປັນ liquidity ນະ ເຊັດນີ້. ຄັນມັນຂຶ້ນໄປເຄຍນີ້ນະ ມັນໄຊເວປຶບ ປຶບ ອັນນີ້ໄຊເວໃນສະວິງຍ່ອຍ ເວລາທີ່ວ່າມັນຂຶ້ນໄປເຄຍປຶບ ສະແດງວ່າ ອໍ ມັນເຄຍນະ liquidity ແລ້ວມັນເກີດການຄອນເຟີມຊີ້ນະ ເຮົາກໍເຂົ້າກ່ອນໄດ້. ໂອເຄບໍ່? ເຂົ້າກ່ອນໄດ້ ຄັນມັນເກີດການຄອນເຟີມໂດຍແທ່ງທຽນ ຫຼືວ່າສັນຍານ. ແຕ່ວ່າເຊັດແບບນີ້ອັດຕາຊະນະມັນຊິບໍ່ຄ່ອຍສູງ. ກໍລະນີທີ່ວ່າມັນສູງກໍຄືມັນຕ້ອງມາແຕະໂຊນ ຕົວຢ່າງ ໂຊນຈາກກຣາຟເປົ່າ ຫຼືວ່າໂຊນຈາກເຄື່ອງມືປຶບ ແລ້ວເກີດການຄອນເຟີມ ເຊັດແບບນັ້ນກໍຄືງາມເລີຍ. ກໍຄືເຊັດທີ່ເຮົາເຂົ້າດ້ວຍແທ່ງທຽນທີ່ວ່າມັນທອດສາຍຍາວຫັ້ນ ແບບນັ້ນກໍຄືງາມ. ຕົວຢ່າງປຶບ ກຣາຟເນາະ ບໍ່ ຕອນນີ້ນີ້ນະ ໄປໄວໂພດ ປຶບ ຄັນເຮົາສັງເກດອີ່ຫຼີນີ້ນະ ເຮົາຊິເຫັນວ່າ ອໍ ມັນເກີດການເຄຍນະ. ດຽວປິດໂຕນີ້ປຶບ ເຊັດນີ້ ໄຊນີ້ນະ ມັນຂຶ້ນໄປເຄຍຫາຍສະວິງຍ່ອຍນີ້ ສະແດງວ່າ ອໍ ເວລາກຣາຟນີ້ນະ ມັນເກີດການຄອນເຟີມເຊັດນີ້ ເຮົາກໍສາມາດຫຼິ້ນໄດ້ເລີຍ. ຈາກນັ້ນກໍປ່ອຍກຣາຟ ປຶບ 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 ເນາະ ເຮົາເຫັນມັນເກີດການຄອນເຟີມດ້ວຍແທ່ງທຽນ ປຶບ ເຂົ້າໄດ້ ເຂົ້າໄດ້. ປຶບ ເຂົ້າໄດ້ນະ ຈັງຫວະນີ້ ແຕ່ເຮົາເຂົ້າປຶບມັນເຄຍ ແລ້ວກໍເຮົາເຕີມໃກ້ໆຈຸດກັນ ແຕ່ວ່າ SL ກວ້າງ. ອັນນີ້ກໍຄືໂລຈິກທ່ານີ້ນະ ທ່າທີ່ສ່ວນໂຕສາຍເທຣດ M30 ເຊິ່ງຜົນງານທຸກຄົນກໍຕິດຕາມນຳກັນຢູ່ກຸ່ມຫັ້ນແຫຼະ ກໍມີທັງໄມ້ທີ່ວ່າແພ້ ໄມ້ຊະນະ ແຕ່ວ່າໂດຍລວມກໍຄືມີກຳໄລ. ປໍ ດຽວ ເບິ່ງຕົວ Nas 100 ກ່ອນ ຂ່າວອອກແມ່ນບໍ່ທຸກຄົນ? ກັນໜ້າທຶນເດີ ຜູ້ໃດທີ່ວ່າຈັດນຳຕົວ Nas 100 ແນະນຳກັນໜ້າທຶນເລີຍ ເພາະວ່າມັນດີດແຮງຈັ່ງຊີ້. ຫຼືວ່າຜູ້ໃດພໍໃຈກໍເກັບໄດ້ຕອນນີ້. ອໍ ສັນຍານຊ້າ ພໍດີວ່າເບິ່ງກຣາຟຢູ່ໂທລະສັບ ເຫັນມັນດີດ. ອໍ ບໍ່ ມັນທະລຸເລີຍນະ. ມັນຂຶ້ນໄປ 3R ນະທຸກຄົນ ອໍເດີ Nas 100 ຂອງເຮົາ ຕອນທີ່ວ່າເຮົາຊິເປີດ ເຮົາເປີດຊູມຕອນເລີ່ມຕົ້ນ ເຮົາສະກິດບອກເຮົາບາຍນຳກັນເຊັດນີ້. ດຽວເຮົາເບິ່ງຕົວເລກຂ່າວກ່ອນແປັບນະ. ກັນໜ້າທຶນເດີທຸກຄົນເດີ ຕົວ Nas 100 ຜູ້ໃດຈັດນຳ ຫຼືວ່າປິດເກັບກຳໄລກໍໄດ້ ຜູ້ໃດພໍໃຈ. ມັນຂຶ້ນໄປ 3R ແຕ່ວ່າເຮົາກໍບໍ່ທັນໄດ້ເກັບ. ໂອ້ ມາຍ ຕົວເລກ ໂອ້ ຕົວເລກນີ້ມັນເທົ່າກັບຄາດການເລີຍ ມີແຕ່ຕົວແລກທີ່ມັນອອກມາແດງນະ. ດຽວລອງເບິ່ງທອງດູ ມັນດີດບໍ່? ຕົວຢ່າງທອງລ່າສຸດນີ້ນະ ຄືອັນນີ້ມຸມມອງສ່ວນໂຕເດີ້ ແລ້ວກະຈາກຕົວລະບົບເຄື່ອງມືນຳ ຄືຄັນມັນປິດການຄອນເຟີມນີ້ນະ ເຮົາສາມາດເຂົ້າໄດ້ ແຕ່ວ່າມັນເປັນຈັງຫວະສວນ ໂອເຄບໍ່? ແລ້ວກະອັດຕາຊະນະເຊັດແບບນີ້ ມັນຊິຕ່ຳ ແຕ່ວ່າເຮົາກໍສາມາດຫຼິ້ນໄດ້ ແຕ່ວ່າຕ້ອງລໍອີກ 20 ກວ່ານາທີ. ມາ ຜູ້ໃດທີ່ວ່າກົດອໍເດີນຳກັນ ດຽວອັນ ພິມບວກໆມາໃຫ້ແດ່. ມີບໍ່? ຕົວ Nas 100 ນະ ເຮົາສະກິດບອກກັນ ຜູ້ໃດກົດນຳແດ່ ຫຼືວ່າບໍ່ມີບໍ່? ຄືຄັນກຣາຟມັນບໍ່ໂດດນີ້ ມັນຄ່ອຍຂຶ້ນ ເຮົາສະກິດບອກກັນ ຄັນມັນຮອດລາຄານີ້ນີ້ນະ ເຮົາຊິກັນໜ້າທຶນແມ່ນບໍ່? ແຕ່ວ່າກຣາຟມັນໂດດ ຕອນນີ້ເຮົາກໍກັນໜ້າທຶນລະ. ບໍ່ມີບໍ? ບໍ່ໄດ້ຈັດນຳ ໄດ້ຈັດນຳຢູ່ບໍ່ແຕ່ລະຄົນ? ຕອນນີ້ 3R ລະ ຜູ້ໃດຈັດນຳ ຍິນດີນຳເດີ້. ບໍ່ວ່າຊິບໍ່ກົດນຳກັນ. ກາຍໄປເລີຍເນາະອາຈານເນາະ. ກົດຢູ່ບໍ່? ກົດນຳກັນຢູ່ບໍ່? ເກັບໄປເລີຍ 3R ເລີຍບໍ? ອໍ ຍິນດີ ຍິນດີ. ບໍ່ ທີ່ຈິງມັນມີສູນເທິງນີ້ ພໍໃຈກັບກຳໄລແລ້ວກໍເກັບເລີຍ ຊີ້ນີ້. ມາ ສ່ວນໂຕກໍຊິເກັບເດີ້. ເກັບເອົາກ່ອນ. ຕອນນີ້ກໍປິດແລ້ວນະ. ປຶບ 3 ກວ່າ R ນິດໆ. ອໍ ບໍ່ແມ່ນຊິທະລຸຂຶ້ນເລີຍບໍ? ເປັນຫຍັງເຮົາຈຶ່ງປິດເສັ້ນໆນີ້ນີ້ນະ? ທີ່ຈິງນີ້ນະ ຄັນຜູ້ໃດທີ່ບໍ່ຢ້ານກຣາຟ ເອີຍ ບໍ່ເສຍດາຍຊີ້ນະ ກະກັນໜ້າທຶນແລ້ວກະຖືເລີຍ. ແຕ່ເສັ້ນແບບນີ້ ມັນມີຈຸດບອດ ຍ້ອນວ່າທາມເຟຣມໃຫຍ່ນີ້ນະ ຝັ່ງເຊວມັນຍັງໄດ້ປຽບຢູ່ນະ. ກໍເລີຍວ່າ ສ່ວນໂຕກໍເລີຍວ່າປິດ. ແລະອີກຢ່າງມັນກໍຮອດສູນປຶບ ຜູ້ໃດທີ່ວ່າໄດ້ອໍເດີແລ້ວ ຢ່າລືມແຄັບລົງກຸ່ມເດີ້. ປຶບ ປຶບ ປຶບ. ເກັດຢູ່ບໍ່ທຸກຄົນ ກ່ຽວກັບທ່ານີ້ ທ່າທີ່ເຮົາໄດ້ອໍເດີນຳກັນ ໂຕອັນນີ້ ໂຕທອງນີ້ ພໍລະອຽດບໍ່ ຫຼືວ່າຍັງເທື່ອ? ເຮລໂລ. ອໍ ຄຳຖາມມາແມ່ນບໍ່? ໂອເຄ ລິຄວິດິຕີ ພັກໂຕ ໄຊເວ ຄືກັນບໍ່ຈານ? ຄື ດຽວເຮົາແຊກັນນະ. ຄືຕົວລິຄວິດິຕີນີ້ນະ ທີ່ຈິງມັນມີຫຼາຍແບບ. ໜຶ່ງມາຕົວຢ່າງສູນ ປຶບ ຕົວຢ່າງ ມັນເປັນຂາຂຶ້ນເນາະ ປຶບ ປຶບ ຕົວຢ່າງເຮົາເຫັນສູນ ອາດຊິມີສູນດີມານເຊັດນີ້ ອາດຊິມີສູນອໍເດີບລັອກເຊັດລຸ່ມນີ້ ອາດຊິມີສູນ FVG ເຊັດນີ້ ປຶບ ສະແດງວ່າໂຊນນີ້ນະ ມັນມີໂອກາດກັບກາຍເປັນລິຄວິດິຕີສະເໝີ. ໜຶ່ງມາໂຊນແລກເລີຍ ມັນມີໂອກາດສູງທີ່ວ່າມັນຊິເປັນລິຄວິດິຕີ. ຕົວຢ່າງເວລາທີ່ວ່າມັນເຄຍປຶບ ມັນມີໂຊນສອງຊີ້ນະ ສະແດງວ່າ ອໍ ເຊັດນີ້ນະ ມັນເກີດການເຄຍລິຄວິດິຕີແລ້ວນະ. ເວລາທີ່ວ່າມັນລົງຮອດເຊັດສອງ ສະແດງວ່າ ຄັນມັນເກີດການຄອນເຟີມນີ້ນະ ສະແດງວ່າເຊັດນັ້ນກໍຄືຄ່ອນຂ້າງວ່າແມ່ນຍຳເລີຍ ອັດຕາວິນເຣດມັນສູງ. ແລ້ວກະຮູບແບບຕໍ່ມາທີ່ມັກເຈີ ກໍຄືມັນຊິເປັນໂລ ຫຼືວ່າໄຮ. ຕົວຢ່າງປຶບ ກຣາຟຂຶ້ນໄປແບບນີ້ ຂຶ້ນໄປແບບນີ້ ຈາກນັ້ນມັນດຶງກັບ ປຶບ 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 ມັນມາເຄຍເຊັດນີ້ ໂລນີ້ ແລ້ວກະອາດຊິໄປເຈີໂຊນຢູ່ແຖວໆລຸ່ມນີ້. ຄັນມັນເຈີໂຊນປຶບ ເກີດການຄອນເຟີມຊີ້ນະ ເຊັດນັ້ນກໍຄືແຂງແຮງ. ແລ້ວກະຮູບແບບທີ່ມັກເຈີອີກກໍຄື ກຣາຟມັນຂຶ້ນໄປ ຂຶ້ນໄປປຶບ ອັນນີ້ຕົວຢ່າງຂາຂຶ້ນ ແລ້ວກະເຊັດນີ້ນີ້ນະ ມັນເກີດໄຊເວປຶບ ປຶບ ປຶບ ແລ້ວເວລາທີ່ວ່າມັນລົງມາເຄຍ ແລ້ວກະຫາໂຊນລຸ່ມໆພີ້ ຕົວຢ່າງເຊັ່ນແບບນີ້ ມັນມາເຄຍເຊັດນີ້ ໂລສະວິງຍ່ອຍນີ້ນະ ເຮົາຊິເຫັນວ່າ ອໍ ຄືເຊັດລ່າສຸດເລີຍ ເຮົາເຫັນວ່າ ອໍ ມັນເປັນກອບແບບນີ້ ແລ້ວເວລາມັນລົງມາເຄຍປຶບ ມັນມາແຕະໂຊນ ສະແດງວ່າເຊັດນີ້ນີ້ນະກະແຂງແຮງ ເພາະວ່າມັນເຄຍລິຄວິດິຕີແລ້ວເດ້. ແລ້ວກະຮູບແບບຕໍ່ໄປທີ່ມັກເຈີກໍຊິເປັນ ເອີ້ນວ່າມັນສ້າງ ໂຄງສ້າງທີ່ວ່າເຊື່ອງໃນໂຄງສ້າງ ຫຼືວ່າເຮົາເອີ້ນວ່າເປັນໂຄງສ້າງທີ່ວ່າທັບຊ້ອນກັນ. ຕົວຢ່າງຂາຂຶ້ນແບບນີ້ປຶບ ແລ້ວມັນພັດເກີດແບບນີ້ ປຶບ ປຶບ ສະແດງວ່າຄັນເຮົາບໍ່ເກັດກ່ຽວກັບໂຄງສ້າງ ເຮົາຊິເຫັນວ່າ ມັນເປັນຂາລົງນະ ໂລ ແລະ ໄຮທີ່ວ່າມັນຕ່ຳລົງ. ແຕ່ຄັນເຮົາເກັດນີ້ນະ ອໍ ເຊັດນີ້ມັນເປັນເຊັດທີ່ວ່າມັນພັກໂຕຊື່ໆ ແລ້ວກະເຊັດນີ້ ຈຸດນີ້ນີ້ນະ ໂລນີ້ກໍຊິເປັນຕົວທີ່ວ່າມັນເຄຍ liquidity ອີກ. ເວລາທີ່ວ່າມັນເຄຍລົງມາປຶບ ແລ້ວມັນມາເຈີໂຊນໃດໜຶ່ງຢູ່ລຸ່ມໆພີ້ຊີ້ນະ ສະແດງວ່າມັນກໍເປັນເຊັດທີ່ວ່າມັນງາມ. ປະມານນີ້ ກ່ຽວກັບ liquidity ນະ ພໍເກັດບໍ່? ພໍເກັດບໍ່ທຸກຄົນ? ເຮົາໜ້າຊິໄດ້ບາຍນຳກັນ ຄັນເປັນຈັ່ງຊີ້. ປຶບ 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 ຫຼືວ່າຕົວໃດທີ່ວ່າຍັງບໍ່ເກັດ ດຽວເຮົາເປີດໄມຖາມ ໂອ້ລົມແລກປ່ຽນກັນໄດ້ທຸກຄົນ. ອັນນີ້ຊິເປັນ liquidity ທີ່ມັກເຈີ ກໍມີສາມສີ່ແບບດ້ວຍກັນ. ພໍເຂົ້າໃຈແມ່ນບໍ່? ຄົນອື່ນເດ ມີຕົວໃດທີ່ຢາກແລກປ່ຽນກັນບໍ່ ຫຼືວ່າບໍ່ມີລະ? ຕອນນີ້ກໍ 36 ທ່ານນະທີ່ເຂົ້າຮ່ວມນຳກັນ. ດຽວຊ່ວງທ້າຍໆ ເຮົາອາດຊິໄດ້ກົດອີກອໍເດີໜຶ່ງນຳກັນ. ໂດຍ ສະບາຍດີ. ໄປອະທິບາຍໂຕແທ່ງທຽນຄອນເຟີມຫັ້ນນະອາຈານ ມັນຄອນເຟີມໄດ້. ອໍ ໄດ້ ໄດ້ ໄດ້. ເຈົ້າ ຂອບໃຈອາຈານ. ໂອເຄ ດຽວເບິ່ງກັນ. ດຽວເຮົາລອງປິດໂຕເຄື່ອງມືແປັບນະ ເພື່ອໃຫ້ເຮົາຊັດເຈນກ່ຽວກັບໂຕຄອນເຟີມ. ຮູບແບບທີ່ສ່ວນໂຕໃຊ້ຄອນເຟີມນີ້ນະ ຄືມີແຕ່ສອງແບບ. ໜຶ່ງມາກໍຄືມັນເປັນກືນກິນ. ຕົວຢ່າງແທ່ງນີ້ ມັນເປັນແທ່ງແດງ ແທ່ງແດງປຶບ ແລ້ວເວລາທີ່ເຮົາຊິໃຊ້ຄອນເຟີມຝັ່ງບາຍຊີ້ນະ ສະແດງວ່າແທ່ງຖັດມາມັນຕ້ອງເປັນແທ່ງຂຽວ. ງ່າຍໆແບບນີ້ເລີຍ. ອັນນີ້ເຮົາໃຊ້ຄອນເຟີມຝັ່ງບາຍນະ. ຕົວຢ່າງເວລາກຣາຟມັນເປັນຂາຂຶ້ນ ປຶບ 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 ມັນຫຍໍ້ລົງມາປຶບ ແລ້ວກະມັນເກີດແບບນີ້ນີ້ນະ ສະແດງວ່າ ອໍ ເຮົາກະເຂົ້າບາຍ ເຂົ້າບາຍ SL TP ກໍວ່າກັນໄປ. ອັນນີ້ຮູບແບບກືນກິນນະ ຮູບແບບແລກ. ແລ້ວກະຮູບແບບທີສອງກໍຄື ຖອດໄສ້ ຫຼືວ່າປະຕິເສດລາຄາ. ຕົວຢ່າງເຊັ່ນດຽວກັນນີ້ເລີຍ ປຶບ ກຣາຟດຣອບລົງມາປຶບ ສ້າງໄຮໃໝ່ປຶບ ດຣອບລົງມາປຶບ ມາເຈີສູນ ແລ້ວມັນເກີດແທ່ງທີ່ແບບນີ້ ເນື້ອມັນນ້ອຍ ໄສ້ດ້ານລຸ່ມມັນຍາວ ສະແດງວ່າເຊັດແບບນີ້ເຮົາສາມາດຄອນເຟີມຝັ່ງບາຍໄດ້. ສອງຮູບແບບ. ສ່ວນເນື້ອນີ້ນະ ແທ່ງປະຕິເສດລາຄານີ້ນະ ມັນເປັນແດງກໍໄດ້ ເປັນຂຽວກໍໄດ້ ເຮົາກໍສາມາດເຂົ້າບາຍໄດ້ເລີຍ. ເຂົ້າບາຍປຶບ TP ກໍອາດຊິວາງຢູ່ໄຮເດີມແບບນີ້ກໍໄດ້ຄືກັນ. ອັນນີ້ກໍຄືຝັ່ງບາຍນະ. ສ່ວນຝັ່ງເຊວ ຝັ່ງເຊວ ຕົວຢ່າງຄັນມັນເປັນຕົວກືນກິນກະແດງ ກືນກິນຂຽວປຶບ ຕົວຢ່າງກຣາຟປຶບ ເວລາມັນຫຍໍ້ຂຶ້ນໄປ ຫຍໍ້ຂຶ້ນໄປຊີ້ ແລ້ວມັນມາເຈີໂຊນໃດໜຶ່ງ ໂຊນທີ່ວ່າມີໄນຍະ ຈາກນັ້ນມັນເກີດແທ່ງທຽນຄອນເຟີມ ຂຽວ ສົມທຽບເປັນແທ່ງຂຽວແທ່ງນີ້ ຈາກນັ້ນເກີດແທ່ງແດງທີ່ໃຫຍ່ຍາວ ຫຼືວ່າກືນກິນ ສະແດງວ່າ ອໍ ຄົບເງື່ອນໄຂ ເຮົາພຽງແຕ່ໃສ່ຕົວແທ່ງທຽນຄອນເຟີມ ເຮົາກໍເຂົ້າເຊວ ເຂົ້າເຊວນະ ເຂົ້າເຊວໄປປຶບ ແລ້ວກະຕົວປະຕິເສດລາຄາເດ ກະໂລຈິກດຽວກັນເລີຍ ມັນຖອດໄສ້ ແຕ່ວ່າມັນຊິປະຕິເສດລາຄາ ຫຼືວ່າຖອດໄສ້ດ້ານເທິງ. ຕົວຢ່າງເຮົາເຫັນເປັນຂາລົງແບບນີ້ປຶບ ເວລາມັນຫຍໍ້ ແທ່ງທຽນນີ້ນະ ມັນຕ້ອງເປັນເນື້ອມັນນ້ອຍ ແລ້ວກະເຊັດທີ່ວ່າມັນຖອດໄສ້ ມັນຕ້ອງຍາວເກີນ 50% ຂອງເນື້ອປຶບ ຫຼືວ່າຂອງແທ່ງ ສະແດງວ່າເຮົາກໍສາມາດເຂົ້າເຊວ. ສ່ວນເນື້ອນີ້ນະ ມັນເປັນແດງກໍໄດ້ ເປັນຂຽວກໍໄດ້ ເຂົ້າເຊວໄດ້ເລີຍ. ອັນນີ້ກໍຄືຮູບແບບຄອນເຟີມ ມີສອງຮູບແບບ ກໍຄືກືນກິນແລ້ວກໍຖອດໄສ້ ຫຼືວ່າປະຕິເສດລາຄານະ. ເປັນໂລຈິກທີ່ວ່າງ່າຍເລີຍ. ຕົວຢ່າງເຮົາອາດຊິເບິ່ງຕາມໂຊຊຽວ ຫຼືວ່າຮຽນທີ່ອື່ນມາຊີ້ນະ ມັນມີຫຼາຍແທ່ງແມ່ນບໍ່? ອາດຊິສາມແທ່ງ ສີ່ແທ່ງຊີ້ນະ ຈັ່ງຄອນເຟີມ. ແຕ່ວ່າຮູບແບບທີ່ສ່ວນຕົວໃຊ້ກໍຄືແບບນີ້ເລີຍ. ຫຼືວ່າຄັນແອດວານຂຶ້ນ ຄືເຮົາສາມາດ ເອີ້ນວ່າຕົວຢ່າງ ຜູ້ໃດທີ່ວ່າຢາກໄດ້ SL ແບບແຄບໆຊີ້ນະ ທຸກຄົນສາມາດໄປຍ່ອຍ ຕົວຢ່າງເຮົາເທຣດ M30 ໄປຍ່ອຍເຂົ້າໃນ M5 M3 ແລ້ວກໍໃຊ້ແທ່ງທຽນພວກນີ້ໃນການຄອນເຟີມ ອັນນີ້ໄດ້ຄືກັນ ເພື່ອໃຫ້ RR ເຮົານີ້ນະ ມັນໄກ ຫຼືວ່າມັນຫຼາຍ ຫຼືວ່າຄວາມຄຸ້ມ. ສຳລັບຕົວເຊັດຄອນເຟີມນີ້ ພໍເກັດບໍ່? ພໍເຂົ້າໃຈບໍ່? ກໍແບບນີ້ເລີຍ. ພໍລະອຽດບໍ່? ເຂົ້າໃຈແມ່ນບໍ່? ຄົນອື່ນເດ ເກັດແມ່ນບໍ່? ສາມາດເປີດໄມຖາມໄດ້ນະ ຫຼືວ່າພິມຖາມໄດ້ ເພາະວ່າເວລາທີ່ວ່າເຮົາແລກປ່ຽນ ຫຼືວ່າເຮົາສອນຈັ່ງຊີ້ ຢາກໃຫ້ທຸກຄົນແບບກ້າທີ່ວ່າຊິຖາມ ຫຼືວ່າຂໍ້ມູນໃດທີ່ວ່າບໍ່ເກັດເຮົາຖາມ ເພື່ອໃນເຊີງທີ່ວ່າຄືພອນເນາະ ພອນສອນ ຫຼືວ່າແຊໄປຊີ້ນະ ຢາກໃຫ້ທຸກຄົນຄືໄດ້ ຫຼືວ່າເຂົ້າໃຈ ເພາະວ່າເວລາທີ່ວ່າເຮົາເທຣດຈິງ ຕົວຢ່າງ ເຮົາບໍ່ຈຳເປັນຕ້ອງເບິ່ງຫ້ອງຊິກ ເຮົາກະເອີ້ນວ່າວິເຄາະເປັນຊີ້ນະ ເຮົາກະສາມາດເທຣດ ແລ້ວກະໄດ້ຈຸດເຂົ້າທີ່ວ່າເປັນຈຸດດຽວກັນນະ ຄັນໃຊ້ລະບົບດຽວກັນທີ່ເຮົາຮຽນກັນ. ປຶບ ຄືຊ່ວງຫຼັງນີ້ນະ ເດືອນ 5 ປະມານອາທິດທີ 3 ອາທິດທີ 2 ນີ້ແຫຼະ ທຸກຄົນຊິເຫັນວ່າພອນໃຫ້ຊິກນີ້ມັນຄ່ອນຂ້າງວ່າເພັດດຸ ຫຼືວ່າເຊັດທີ່ວ່າແນ່ນີ້ນະ ມັນຫຼາຍໄມ້ຊ້ອນ ສອງສາມໄມ້ຊ້ອນ ເຊັດນັ້ນນີ້ນະ ຄືເຮົາບໍ່ລໍຄອນເຟີມແບບນີ້ ເຮົາເຂົ້າດ້ວຍໂຊນເລີຍ. ແລ້ວບັດນີ້ຫຼາຍໆຄົນກໍບໍ່ໄດ້ແຮັບປີວ່າ ເຮີ້ຍ ມັນຄືວ່າແພ້ຫຼາຍໄມ້ຊ້ອນຊີ້ນະ ແຕ່ເວລາເຮົາໄດ້ ມັນຄຸ້ມ ກໍເລີຍວ່າ ກັບມາໃຊ້ຕົວຄອນເຟີມ ເພື່ອໃຫ້ທຸກຄົນນີ້ນະ ອັດຕາຊະນະນີ້ສູງຂຶ້ນ ໂດຍວິນເຣດນີ້ນະ ເຮົາກໍບໍ່ໄດ້ ຕົວ RR ນີ້ເຮົາກໍບໍ່ໄດ້ແຍ່ຂະໜາດນັ້ນ ປະມານນີ້. ຫຼືວ່າຕົວຢ່າງຝັ່ງບາຍເບາະ ຫຼັງຈາກທີ່ວ່າເຮົາເຂົ້າໃຈຕົວຝັ່ງເຊວລະ ຕົວລະບົບນີ້ ປຶບ ໄປຕໍ່ບໍ່? ດຽວເຮົາກັບມາທີ່ຕົວ NAS 100 ເຮົາ ດຽວຊິເສີມຕົວນີ້ໃຫ້. ຄືເຊັດນີ້ນີ້ນະ ເປັນຫຍັງເຮົາຈຶ່ງຫຼິ້ນບາຍ? ຄືໂຊນທີ່ວ່າເຮົາເບິ່ງບາຍນີ້ນະ ຢູ່ລຸ່ມພີ້ ແລ້ວເຮົາເປີດຕົວເຄື່ອງມືປຶບ ມັນມີທຣິກການສັງເກດໜ້ອຍໜຶ່ງນະ ອັນນີ້ເສີມໃຫ້. ດຽວເຮົາລົບກ່ອນ ລົບອັນພວກນີ້ອອກກ່ອນ. ດຽວປ່ຽນຄູ່ໃໝ່ເອົາຊະເນາະ. NAS 100 ເຊັດນີ້ ເປັນຫຍັງເຮົາຈຶ່ງຫຼິ້ນບາຍເຊັດນີ້ນີ້ນະ? ກໍດ້ວຍໃຊ້ແທ່ງທຽນນີ້ແຫຼະຄອນເຟີມທຸກຄົນ ງ່າຍໆເລີຍ ແທ່ງທຽນຖອດໄສ້ ແມ່ນບໍ່? ສະແດງວ່າ ອໍ ເຮົາເຂົ້າບາຍໄດ້ ເພາະວ່າມັນເປັນແທ່ງຖອດໄສ້ຈັ່ງຊີ້. ດຽວຕັດກຣາຟກ່ອນ. ອາຈານພອນ ບາຍຂຶ້ນບໍ່? ບໍ່ແນ່ໃຈວ່າເອື້ອຍຫາກໍເຂົ້າມາບໍ່? ໂດຍ ນັ້ນແຫຼະ ເຮົາໄດ້ບາຍກັນແລ້ວເດ້ ເຮົາບວກໄປ 3R ແລ້ວເດ້ ຕົວນ້ອຍ. ຄັນຜູ້ໃດທີ່ວ່າເຂົ້າແຕ່ຕອນແລກເລີ່ມຊີ້ນະ ໄດ້ອໍເດີບາຍນຳກັນນະ ເຮົາສະກິດບອກບາຍເຊັດນີ້. ດຽວຊິມາຣີແຄັບວ່າ ເປັນຫຍັງເຮົາຈຶ່ງເບິ່ງບາຍ. ປຶບ ຄືເຊັດນີ້ນີ້ນະ ຄັນຜູ້ໃດທີ່ວ່າ ເຮີ້ຍ ບໍ່ເກັດກ່ຽວກັບເຄື່ອງມືນີ້ນະ ບໍ່ເຂົ້າໃຈ ເອີ້ນວ່າຕົກຜະລຶກກັບມັນອີ່ຫຼີຊີ້ນະ ມັນເກີດສັນຍານເຊວ ແລ້ວກະຢ້ານທີ່ວ່າຊິຫຼິ້ນບາຍ. ດຽວເຮົາມາເສີມກັນຈຸດນີ້ ຄືມຸມມອງທີ່ສ່ວນໂຕເບິ່ງນີ້ນະ ໜຶ່ງມາຈາກກອບ ດຽວຄຳຖາມນະ ອາຈານ ຕົວເຄື່ອງມືເປີດໄດ້ແຕ່ອັນດຽວ. ອໍ ຄືຕົວ ຄັນເປັນຕົວ Trading View Free ນີ້ນະ ມັນເປີດໄດ້ສອງຕົວນະ. ໜ້າຊິເປີດອັນ ຕົວຢ່າງ ໜ້າຊິເປັນອ້າຍບໍ ຫຼືວ່າເປັນນ້ອງ? ຕົວຢ່າງອ້າຍໄປເປີດຕົວເຄື່ອງມື ມັນເກີນ ຕົວຢ່າງອ້າຍອາດຊິເປີດຕົວຟຣີຂຶ້ນມາອີກຕົວຊີ້ນະ ແລ້ວກະໄປເປີດ Infinity Trade ແລ້ວກະ Ghost Sniper ສະແດງວ່າມັນເປັນສາມຕົວແລ້ວນະ ມີແຕ່ເບິ່ງແລ້ວກະລົບຕົວໜຶ່ງອອກນະ ລົບຕົວໜຶ່ງອອກແລ້ວກະໄດ້ ເພາະວ່າຕົວຟຣີມັນໃຊ້ໄດ້ແຕ່ສອງໂຕ. ດຽວເຮົາມາຕໍ່ກັນຈຸດນີ້. ໜຶ່ງມາກໍຄືເຮົາສັງເກດຈາກກອບ Swing High ທີ່ວ່າມັນສົ່ງກຣາຟ ກໍຄືເປັນເສັ້ນເທິງນີ້ນະ. ແລ້ວກໍກ່ອນທີ່ວ່າເຮົາຊິເຂົ້າໃຈ ຫຼືວ່າຕົກຜະລຶກຕົວເຄື່ອງມື ຕົວລະບົບນີ້ນີ້ນະ ລະບົບໄຮບຣິດນີ້ນະ ເຮົາຕ້ອງເຂົ້າໃຈການວິເຄາະກຣາຟນຳ ເພາະວ່າມັນເປັນລະບົບໄຮບຣິດ ຫຼືວ່າລະບົບປະສົມປະສານ. ເຊິ່ງເສັ້ນນີ້ຄືພາບໃຫຍ່ນີ້ນະ ສະແດງວ່າ ອໍ ຝັ່ງເຊລມັນໄດ້ປຽບ ແລ້ວກະໂຊນທີ່ວ່າເຮົາເລັງເຊລກໍຄືໂຊນເທິງໆພີ້ ໂຊນເທິງໆພີ້ນະ. ແລ້ວກະເສັ້ນນີ້ກໍຊິເປັນ liquidity ເວລາກຣາຟມັນຂຶ້ນໄປ ມັນຂຶ້ນໄປປຶບ ສະແດງວ່າມັນເຄຍປຶບ ມັນຫາໂຊນປຶບ ເກີດການຄອນເຟີມ ສະແດງວ່າຕົງຕາມລະບົບຂອງເຮົາ ລະບົບກໍຄືຕາມໂຄງສ້າງ. ແລ້ວບັດນີ້ຈັງຫວະສວນ ຄັນເຮົາຊິສວນໄດ້ກໍຄືເຮົາເບິ່ງຈາກກອບ High ນີ້ ຫຼືວ່າ Swing High ທີ່ວ່າມັນສົ່ງກຣາຟ ແລ້ວກໍຫາ Low ນີ້ ຫຼືວ່າ Swing Low ນີ້ນະ. ສັງເກດມັນກວ້າງແມ່ນບໍ່? ສັງເກດຈາກກຣາຟເສັ້ນອື່ນ ສະແດງວ່າ ເຮົາສາມາດຫາຈັງຫວະໃນການບາຍ ແລ້ວກະເສັ້ນນີ້ ມັນບໍ່ທັນໄດ້ຂຶ້ນໄປເຄຍ liquidity ເສັ້ນນີ້ນະ ກໍເລີຍວ່າ ເຮົາຫາຈັງຫວະໃນການບາຍ ແລ້ວເຮົາເບິ່ງເສັ້ນທີ່ວ່າມັນຫຍໍ້ Swing ຍ່ອຍນະ ປຶບ ເນາະ ມັນດຶງກັບ ມັນຫຼຸດ Low ປຶບ ມັນດຶງກັບ ຫຼຸດ Low ປຶບ ມັນດຶງກັບ. ຄືສາດຕົວນີ້ເນຍ ມັນຊິເປັນຕົວ ເຂົາເອີ້ນວ່າ Sideways Down ບໍ? ມັນເບກໄປປຶບ ມັນເບກ Low ໄປປຶບ ມັນດຶງແຮງ ເບກໄປປຶບ ມັນດຶງແຮງ ແລ້ວກໍດຶງເລິກ ສະແດງວ່າເວລາທີ່ວ່າມັນລົງປຶບ ເຮົາກໍສາມາດຫາຈັງຫວະໃນການບາຍ ແຕ່ວ່າມັນເປັນຈັງຫວະການສວນພາບໃຫຍ່ ຄືພາບຍ່ອຍນີ້ມັນຊິເປັນພາບນີ້ ຂຶ້ນ ແລ້ວກໍເສັ້ນທີ່ວ່າມັນລົງມາມັນເປັນພັກ ແລ້ວກໍມັນມີໂອກາດຂຶ້ນແບບນີ້ອີກນະ. ແລ້ວກໍໂຊນທີ່ເຮົາເບິ່ງທີ່ງາມ ໂຊນລຸ່ມພີ້ເລີຍ ໂຊນນີ້ ໂຊນແຖວໆນີ້ທີ່ວ່າງາມນະ ກໍເລີຍວ່າເວລາກຣາຟມັນຫຍໍ້ປຶບ ເສັ້ນນີ້ມັນບໍ່ທັນຮອດໂຊນ ໂຊນຈາກຕົວກຣາຟເຮົາ ແຕ່ມັນເກີດແທ່ງທຽນ ສະແດງວ່າ ເຮົາຈິ້ມກ່ອນ ແຕ່ວ່າເສັ້ນນີ້ພອນສະກິດບອກວ່າເຮົາເລ່ນອັນ ບໍ່ເລ່ນໜັກນະ TP ກະເຮົາສະກິດບອກປິດກັນກໍຄື 3R ກຣາຟປຶບ ທະລຸ TP ເພາະວ່າອີກຢ່າງ ຄັນເຮົາເບິ່ງຈາກໂຊນສວິງຍ່ອຍກໍມີໂຊນນີ້ນຳ. ອັນນີ້ກໍຄືຈັງຫວະທີ່ວ່າເຮົາຫຼິ້ນສວນ ແລ້ວກໍບັດນີ້ ຄັນເຮົາລະອຽດຕື່ມອີກ ເສັ້ນທີ່ວ່າມັນຫຍໍ້ ປຶບ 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 ມັນມາເຄຍ liquidity ເສັ້ນນີ້ Low ນີ້ນີ້ນະ ສວິງຍ່ອຍນີ້ນະ ມັນຊິເປັນ liquidity ນະ ຫຼືເຮົາບໍ່ເກັດ ເຮົາກະມາເບິ່ງ time frame ຍ່ອຍກໍໄດ້ time frame ຍ່ອຍເຮົາຊິເຫັນແບບນີ້ເລີຍ ມັນມາເຄຍປຶບ ເຮົາກໍຫາຈັງຫວະໃນການບາຍຂຶ້ນ ໂດຍໃຊ້ຕົວຄອນເຟີມ ປະມານນີ້ ຈັງຫວະສວນ ປຶບ ປຶບ ເກັດບໍ່ທຸກຄົນ? ຕອນນີ້ 35 ທ່ານນະທີ່ເຂົ້າຮ່ວມນຳກັນ. ດຽວກັບມາເບິ່ງນ້ອງທອງກ່ອນ ອາດຊິຍັງເທື່ອນະ ເພາະວ່າເຮົາບອກກັນ ຄັນແທ່ງນີ້ມັນປິດຄອນເຟີມຝັ່ງບາຍ ເຮົາຊິເຂົ້າບາຍ ແຕ່ວ່າມັນເປັນຈັງຫວະສວນ ເຮົາຊິເຂົ້າເບົາໆເອົາ ແຕ່ວ່າຄັນມັນຖອດໃສ່ຈັ່ງຊີ້ ເຮົາກໍລໍກ່ອນ ເພາະວ່າກຣາຟຈັງຫວະເຮົາຫຼິ້ນສວນຊີ້ນະ ມັນມັກແບບວ່າ ເຮີ້ຍ ຕົວຢ່າງປຶບ ມັນຄອນເຟີມ ມັນມັກຊິມາເຄຍກ່ອນ ແລ້ວກໍຄອນເຟີມອີກ ມັນມັກຊິມາເຄຍກ່ອນຊີ້ນະ ມັນກໍເລີຍວ່າອາດຊິແພ້ຫຼາຍໄມ້. ປະມານນີ້ທຸກຄົນ ຈັງຫວະທີ່ວ່າເຮົາຫຼິ້ນສວນ ພໍເກັດບໍ່? ດຽວອາດຊິເປັນອາທິດໜ້າທີ່ເຮົາຊິມາອັບເດດຕົວເຄື່ອງມື ຫຼືວ່າແຊຕົວເທັກນິກ ຕົວເຄື່ອງມືທີ່ວ່າເປັນເວີຊັນໃໝ່ເດີທຸກຄົນເດີ ຕົວ Infinity Trade ຕົວເວີຊັນ 2 ນີ້. ແຕ່ວ່າມື້ນີ້ກໍຄືເອົາທ່ານີ້ກ່ອນ ເພາະວ່າເອົາຈິງໆ ຄືຕົວ Infinity Trade ເວີຊັນ 2 ນີ້ນະ ພອນກະກຳລັງຝຶກໃຊ້ຢູ່ ກຳລັງຝຶກຈັບພຶດຕິກຳກຣາຟຢູ່ວ່າມັນໄປມັນມາຈັ່ງໃດ ແລ້ວກະເຮົາປະຍຸກໃຊ້ ຫຼືວ່າເຮົາເຊັດເປັນທ່າທີ່ແບບໃດມັນອັດຕາຊະນະມັນສູງຊີ້ນະ ກຳລັງຢູ່ໃນຊ່ວງທີ່ວ່າຝຶກໃຊ້ຢູ່ໂຕນີ້. ແຕ່ວ່າທ່າທີ່ວ່າໃຊ້ປະຈຳກໍຄືສອງໂຕນີ້ ປະກອບເປັນເຊັດອັບ ແລ້ວກໍເຂົ້າ. ດຽວຜູ້ໃດທີ່ບໍ່ເກັດ ຫຼືວ່າມີຄຳຖາມ ເຮົາເປີດໄມ ຫຼືວ່າພິມມາໄດ້ເດີທຸກຄົນເດີ. ມີບໍ່ ຫຼືວ່າເກັດໝົດລະ? ແຕ່ວ່າຄັນເປັນມືໃໝ່ເລີຍເຂົ້າມາອາດຊິງົງນະ ເພາະວ່າສອນອັນໂຕນີ້ນີ້ນະ ມັນເປັນໃນເຊີງທີ່ວ່າແອດວານ ຫຼືວ່າເຈາະເລິກ. ມີຄຳຖາມບໍ່ທຸກຄົນ ຫຼືວ່າບໍ່ມີ? ພິມມາໄດ້ນະ ຜູ້ໃດທີ່ວ່າບໍ່ສະດວກເປີດໄມ ເພາະວ່າຢາກຮູ້ວ່າທຸກຄົນນີ້ນະ ເຄຍບໍ່ຊີ້ນະ ເພາະວ່າຈາກທີ່ວ່າໃຊ້ນີ້ນະ ດັ່ງທີ່ວ່າທຸກຄົນເຫັນເລີຍ ຄັນເຮົາລໍຄອນເຟີມອີ່ຫຼີ ອັດຕາຊະນະສູງ ຈາກທີ່ວ່າໃຫ້ແພນໃຫ້ເຊັກຢູ່ກຸ່ມເລີຍ. ເຂົ້າໃຈ. ຄົນອື່ນເດ ເຂົ້າໃຈບໍ່? ລະອຽດບໍ່? ປຶບ ປຶບ. ດຽວຜູ້ໃດທີ່ວ່າເກັດ ຫຼືວ່າເຂົ້າໃຈ ດຽວພິມເຂົ້າໃຈມາໃຫ້ແດ່ ຫຼືວ່າຍັງບໍ່ເຂົ້າໃຈ ກະພິມບໍ່ເຂົ້າໃຈນະ. ອາຈານ ອັນນ່າ ເອົາໂຕຮູບແບບອີກຮອບເດີອາຈານ ແບບວ່າຮູບແບບທີ່ວ່າມັນຊິກັບໂຕຫັ້ນນະອາຈານ. ອໍ ໄດ້ ໄດ້ ຍັງບໍ່ທັນລົບ ໂຕຄອນເຟີມແມ່ນບໍ່ອ້າຍ? ແມ່ນໆ. ໂອເຄ ໄດ້ ໄດ້ ປຶບ ປຶບ ຄືໂຊນໂຕຊ້າຍນີ້ນະ ຊິມີແຕ່ສອງແບບນະ ສອງແບບເລີຍ. ໜຶ່ງມາກໍຄືເປັນຮູບແບບນີ້ ມັນກືນກິນນະ. ຕົວຢ່າງເຮົາຊິໃຊ້ໃນການຄອນເຟີມຝັ່ງບາຍ ສະແດງວ່າ ອໍ ແທ່ງທຽນ ມັນຕ້ອງເກີດສອງແທ່ງທຽນນະ. ໜຶ່ງມາກໍຄືແທ່ງແດງ ສອງມາກໍຄືແທ່ງຂຽວ. ສ່ວນແທ່ງຂຽວກໍຄືມັນຕ້ອງໃຫຍ່ຍາວກວ່າແທ່ງແດງ ແລ້ວກໍມັນຄອນເຟີມ ເອີ້ນວ່າມັນກືນກິນແທ່ງແດງ ແທ່ງຂຽວກືນກິນແທ່ງແດງ. ສະແດງວ່າເວລາທີ່ວ່າເຮົາໃຊ້ນີ້ນະ ບໍ່ແມ່ນວ່າເຮົາຊິໃຊ້ແຕ່ແທ່ງທຽນຢ່າງດຽວ. ເຮົາຕ້ອງມີເງື່ອນໄຂ ຫຼືວ່າໂລຈິກອື່ນປະກອບ ຢ່າງເຊັ່ນ ໂຊນຊີ້ ເວລາມັນເກີດປຶບ ເກີດທີ່ວ່າໂຊນ ແລ້ວກະໂຄງສ້າງມັນກະເປັນຂາຂຶ້ນ ສະແດງວ່າເຊັດນັ້ນນີ້ນະ ອັດຕາຊະນະມັນກະສູງ. ແຕ່ວ່າຄັນເຮົາໃຊ້ ໂຄງສ້າງມັນເປັນຂາລົງ ມັນເກີດການຄອນເຟີມຂາຂຶ້ນຈັ່ງຊີ້ ເຮົາພັດເຂົ້າ ເຊັດແບບນັ້ນອັດຕາຊະນະມັນຊິຕ່ຳ. ອັນນີ້ຮູບແບບແລກ. ສ່ວນຮູບແບບທີສອງກໍຄື ເປັນຕົວປະຕິເສດລາຄາ ປະຕິເສດລາຄາດ້ານລຸ່ມນະ ເອີ້ນວ່າຖອດໄສ້ ມີໄສ້ທີ່ວ່າຍາວດ້ານລຸ່ມ ປຶບ ເຮົາກໍໃຊ້ໃນການຄອນເຟີມຝັ່ງບາຍ. ແລ້ວກະເນື້ອທຽນນີ້ນະ ມັນເປັນແດງກໍໄດ້ ເປັນຂຽວກໍໄດ້ ພຽງແຕ່ວ່າ ອໍ ມັນຖອດໄສ້ຍາວດ້ານລຸ່ມ ສະແດງວ່າ ອໍ ເຊັດນີ້ ເຮົາກໍສາມາດໃຊ້ຄອນເຟີມຝັ່ງບາຍ. ແລ້ວບັດນີ້ຝັ່ງເຊລເດ ກໍມີສອງຮູບແບບ ຄືກືນກິນ ແລ້ວກໍຖອດໃຊ້. ຕົວຢ່າງກືນກິນນີ້ນະ ມັນຕ້ອງເກີດສອງແທ່ງທຽນ ກໍຄືແທ່ງແລກເປັນແທ່ງຂຽວ ແທ່ງທີສອງກໍຄືເປັນແທ່ງແດງ. ແທ່ງແດງນີ້ຕ້ອງໃຫຍ່ກ່ອນແທ່ງຂຽວ ເອີ້ນວ່າມັນກືນກິນກັນຈັ່ງຊີ້. ສ່ວນຮູບແບບຖອດໃຊ້ ຈາກທີ່ວ່າຝັ່ງບາຍນີ້ມັນຖອດໃຊ້ດ້ານລຸ່ມ ສະແດງວ່າຝັ່ງເຊວມັນຕ້ອງຖອດໃຊ້ດ້ານເທິງ. ສ່ວນເນື້ອນີ້ນະ ມັນເປັນແດງກໍໄດ້ ເປັນຂຽວກໍໄດ້ ແຕ່ໄສ້ມັນຕ້ອງຍາວ ເອີ້ນວ່າຍາວເກີນ 50% ຂອງແທ່ງນີ້ ເຮົາກໍສາມາດໃຊ້ຄອນເຟີມໄດ້. ແລ້ວບັດນີ້ເຮົາຊິມາເບິ່ງເຊັດຕົວຢ່າງ ລົບປຶບ ຕົວຢ່າງເຊັດນີ້ ເຊັດທີ່ເຮົາໄດ້ເຊວນຳກັນເມື່ອວານນີ້ ອໍເດີທອງ. ເຮົາໄດ້ສອງອໍເດີນະ ແຕ່ວ່າອໍເດີແລກ SL ໄປກ່ອນ. ຄືເຊັດນີ້ເນາະ ເປັນຫຍັງເຮົາຈຶ່ງເຂົ້າເຊວ ກໍຍ້ອນວ່າມັນເກີດການຄອນເຟີມຊີ້ແຫຼະເນາະ. ເຮົາສັງເກດແທ່ງແດງກືນກິນແທ່ງຂຽວ ສະແດງວ່າ ອໍ ເຮົາເຊວເຊັດນີ້ ມັນກືນກິນເດ້ ເຂົ້າເລີຍ SL ເຊັດນີ້ TP ຕົວຢ່າງເຮົາເກັບ 1 ຕໍ່ 3 ປະມານນີ້ ເພາະວ່າມັນກືນກິນ ແລ້ວກະອີກຢ່າງພາບໃຫຍ່ກໍຄືຝັ່ງເຊວມັນໄດ້ປຽບ. ແຕ່ວ່າອັນນີ້ຕົວຢ່າງວ່າ ອໍ ເວລາເຮົາສັງເກດ ເວລາເຈີກຣາຟຈິງ ມັນເປັນແບບນີ້ ສະແດງວ່າປິດແທ່ງປຶບ ເຮົາຕ້ອງໄດ້ກົດກັນ. ກໍເລີຍວ່າຢາກໃຫ້ທຸກຄົນເຂົ້າໃຈ ເພາະວ່າເວລາທີ່ວ່າໃຫ້ແພນຊີ້ນະ ບາງຄັ້ງກໍບໍ່ທັນໄດ້ກົດ ແຕ່ວ່າຄັນຜູ້ໃດທີ່ວ່າຕິດຕາມ ເຮີ້ຍ ບໍ່ໝັ້ນໃຈຊີ້ນະ ກໍລໍເຊັກຢູ່ກຸ່ມກໍໄດ້ ແຕ່ວ່າເຮົາຕ້ອງໄດ້ຕິດຕາມນຳ ເພື່ອໃຫ້ທັນກົດນຳກັນ. ປຶບ ມັນມາເຄຍ ເຄຍປຶບ ກໍເຈີຮູບແບບຖອດໄສ້ເລີຍ. ຮູບແບບຖອດໄສ້ກໍຄືແທ່ງນີ້ ເຮົາສັງເກດໄສ້ດ້ານເທິງນີ້ມັນຍາວແມ່ນບໍ່? ຖອດໄສ້ແບບນີ້ ແລ້ວກະເນື້ອມັນນ້ອຍ. ໄສ້ດ້ານລຸ່ມນີ້ບາງຄັ້ງມັນກໍມີ ບາງຄັ້ງມັນກໍບໍ່ມີ. ສ່ວນເນື້ອມັນເປັນແດງກໍໄດ້ ຂຽວກໍໄດ້. ສະແດງວ່າ ອໍ ມັນຄອນເຟີມອີກເດນີ້ນະ ເຮົາກໍເຂົ້າ. ແຕ່ວ່າເຊັດແບບນີ້ SL ມັນຊິກວ້າງຢູ່ພີ້ນະ SL ກວ້າງ TP ກໍວ່າກັນໄປ. ຈາກນັ້ນກໍປ່ອຍກຣາຟໄປ ບໍ່ ເຊັດນີ້ມັນກໍລົງມາ. ແລ້ວກະເຊັດນີ້ ເຮົາມາປິດອໍເດີເຊັດນີ້ນະ ເຮົາສະກິດບອກກັນ ປະມານນີ້ເລີຍ. ອັນນີ້ຝັ່ງເຊວ. ບັດນີ້ເຮົາມາເບິ່ງຝັ່ງບາຍດູ ເຮົາເຫັນເຊັດນີ້ເລີຍ. ອັນນີ້ກືນກິນນະ ກືນກິນ ບໍ່ ຂຽວກືນກິນແດງ ສະແດງວ່າປິດແທ່ງນີ້ປຶບ ເຮົາກໍເຂົ້າ ຫຼື ຕົວຖອດໄສ້ເດ້. ເຮົາເບິ່ງຕົວ NAS 100 ທີ່ເຮົາກົດອໍເດີນຳກັນເມື່ອກີ້. ຜູ້ໃດທີ່ວ່າເຂົ້ານຳນີ້ຍິນດີນຳນະ ຜູ້ໃດທີ່ວ່າບໍ່ໄດ້ ເຮົາຈະລໍເຊັດໜ້າ. ອາຈານ ຂໍຖາມໜ້ອຍໜຶ່ງແດ່. ໄດ້ ໄດ້. ອັນນັ້ນ ໂຕທີ່ວ່າມັນຂຶ້ນໄປເຄຍອັນໂຕນັ້ນຫັ້ນນະ ເຮົາພໍຊິມີວິທີຫຼີກລ່ຽງມັນໄດ້ບໍ່? ໂຕໄສ້ທີ່ວ່າມັນ ເຊັດທີ່ວ່າອາຈານເພິ່ງອະທິບາຍໄປຫັ້ນນະ. ອໍ ໂຕໃດ ໂຕອັນທອງໄວ້. ແມ່ນແຫຼະ ແມ່ນແຫຼະ ແລະເຊັດອັນນ່າ ໂຕເຊວມັນຂຶ້ນໄປເຄຍ ໂຕນັ້ນແຫຼະອາຈານ ເຊັດນັ້ນແຫຼະ. ເຊັດນີ້ໄວ້. ແມ່ນໆ ອັນນ່າ ເຮົາຊິມີວິທີທີ່ວ່າຊິແບບວ່າຊິຫຼີກລ່ຽງໂຕອັນມັນຂຶ້ນໄປເຄຍໂຕນັ້ນໄດ້ບໍ່? ໄປແລ້ວເນາະ. ຄວາມໝາຍອ້າຍທີ່ສື່ກໍຄື ຕົວຢ່າງເຮົາບໍ່ຢາກແບບວ່າ ອໍ ມັນຊິມີບາງເຊັດທີ່ວ່າມັນຂຶ້ນໄປ SL ໄມ້ແລກກ່ອນ. ແມ່ນແຫຼະ ແມ່ນແຫຼະ. ໂດຍອ້າຍ ຄືຄັນເຮົາເອົາອີ່ຫຼີນີ້ນະ ມັນຫຼີກລ່ຽງບໍ່ໄດ້ຢູ່ແລ້ວ ເຊັດທີ່ວ່າມັນຖືກ SL ຊີ້ນະ ມັນມີແພນຊະນະ ແລ້ວກະແພນ SL. ຕົວຢ່າງເຊັດນີ້ ຄັນເຮົາແບບໜຶ່ງມາເຮົາຢ້ານຕົກລົດນຳແບບນີ້ນະ ຜູ້ໃດທີ່ວ່າອ່ານໂຄງສ້າງ ອ່ານໂຊນເປັນຊີ້ນະ ມີໂຊນຢູ່ນີ້ນະ ມັນມາເປະເລີຍ ມັນມາເປະໂຊນເລີຍ. ດຽວແຕ້ມໃໝ່ ມັນມາເປະໂຊນນີ້ເລີຍ ໂຊ ນນີ້ນະ ບໍ່ ມັນມາແຕະໂຊນເລີຍ ແລ້ວກໍມັນດີດລົງ. ສະແດງວ່າຕົວຢ່າງເຮົາເຂົ້າອໍເດີເຊັດນີ້ເຊັດໜຶ່ງ SL ຢູ່ນີ້ ແລ້ວກະຄັນເຮົາຢ້ານ ເຮົາກະເຊວເຊັດເທິງນີ້ເລີຍ ຢ້ານຕົກລົດແບບນີ້. ແຕ່ຄັນເຮົາລິມິດດ້ວຍໂຊນເລີຍ ມີໂອກາດທີ່ວ່າມັນຊິເຄຍນີ້ສູງ. ຕົວຢ່າງເຮົາລິມິດດ້ວຍໂຊນປຶບ ກຣາຟມັນອາດຊິຂຶ້ນໄປເຄຍກ່ອນ ແລ້ວກະເກີດການຄອນເຟີມຄ່ອຍລົງ ຫຼືເຮົາບໍ່ຢາກແບບວ່າ ອໍ ເຂົ້າອໍເດີແລກຊີ້ນະ ເພາະວ່າມັນບໍ່ທັນຮອດໂຊນ ອັນນີ້ກະໄດ້ຄືກັນ. ແຕ່ບາງເຊັດກະຄືມັນກະຊິຕົກລົດ ເພາະວ່າມັນເກີດການເຄຍ liquidity ກ່ອນ ກ່ອນທີ່ວ່າຊິຂຶ້ນຫາໂຊນຊີ້ນະ. ເຄຍປຶບ ບໍ່ທັນຮອດໂຊນ ເກີດການຄອນເຟີມ ບາງເຊັດກະຄືມັນກະລົງເລີຍ. ຕົວຢ່າງເຊັ່ນນີ້ ເຮົາຢ້ານແບບວ່າ ເຮີ້ຍ ຢ້ານຊິ SL ເພາະວ່າມັນບໍ່ທັນຮອດໂຊນຊີ້ນະ. ສະແດງວ່າເຮົາຕ້ອງລໍກ່ອນ ຕົກລົດກະຢ່າມັນ. ຈາກນັ້ນເຮົາກະລໍຄອນເຟີມ ກະຊິໄດ້ອໍເດີເຊັດນີ້ເລີຍ. ປະມານນີ້ເລີຍອ້າຍ. ເຄຍແມ່ນບໍ່ອ້າຍ? ຫຼືວ່າ ໂອເຄ ໂອເຄ ເຂົ້າໃຈແລ້ວອາຈານ. ໂອເຄ ດຽວທ່ານໃດທີ່ ຫຼືວ່າອ້າຍເອື້ອຍຄົນໃດທີ່ ໂຕໃດທີ່ວ່າຍັງບໍ່ເຄຍ ຍັງບໍ່ເກັດນີ້ນະ ເຮົາແລກປ່ຽນກັນເດີ. ແລກປ່ຽນກັນ. ປຶບ ມີບໍ່ທຸກຄົນ? ມີບໍ່? ຄິດວ່າຊິໄດ້ອັນອໍເດີທອງລະ ບໍ່ໄດ້ຊ້ຳ ບໍ່ໄດ້ຊ້ຳເນາະ. ຄືມື້ນີ້ນີ້ນະ ຄືສ່ວນໂຕໄດ້ສາມໄມ້ ສາມອໍເດີ. ໄມ້ແລກເຮົາເຊວ ໄມ້ສອງເຮົາບາຍເຊັດນີ້ ແລະໄມ້ສາມເຮົາກໍບາຍຕົວເນັດ 100. ເຮົາເສຍໄມ້ໜຶ່ງ ເຮົາເສຍ 1R ໄມ້ແລກນີ້ເຮົາໄດ້ອັນ 1R ປາຍ ບໍ່ຫຼາຍ ແຕ່ວ່າໄມ້ສອງເຮົາລົບໜຶ່ງ ແຕ່ວ່າໄມ້ສາມເຮົາໄດ້ 3R ນະ ຜູ້ໃດທີ່ວ່າກົດຕາມເຊັດ ຫຼືວ່າຕາມທີ່ສະກິບບອກ. ດຽວເຮົາລອງມາເບິ່ງຕົວ BTC ເດີ ວ່າຊິມີຈັງຫວະໃຫ້ເຂົ້າບໍ່ເຊັດນີ້. ບໍ່ໄດ້ເບິ່ງດົນຕົວ BTC. ໜ້າສົນໃຈ ໜ້າສົນໃຈໃນການບາຍເດີ ຕົວ BTC. ຄືຄັນສ່ວນໂຕທ່ານເຫັນຕອນທີ່ວ່າມັນເກີດນີ້ນີ້ນະ ຄັນເບິ່ງກຣາຟຊ່ວງມື້ວານນີ້ ສ່ວນໂຕຊິເຂົ້າບາຍເຊັດນີ້ເດີ. ໜຶ່ງມາທາມເຟຣມໃຫຍ່ ຕົວຢ່າງເຮົາເບິ່ງກຣາຟເປົ່າເລີຍ ບໍ່ໃຊ້ອັນຕົວເຄື່ອງມື. ທາມເຟຣມເດນີ້ນະ ມັນກະປິດຕົວ ມັນກະຄ່ອນຂ້າງວ່າງາມນະ ແລ້ວກະໂຊນທີ່ໜ້າຫຼິ້ນກະເປັນໂຊນແຖວໆນີ້. ຈາກນັ້ນເຮົາມາເບິ່ງທາມເຟຣມທີ່ວ່າເຮົາຫຼິ້ນ ມັນມາແຕະໂຊນປຶບ ແລ້ວກະເຊັດທີ່ວ່າມັນລົງ ມັນລົງເປັນແບບນີ້ ເບຣກໄຮປຶບ ມັນລົງ ມັນລົງ. ເຊັດນີ້ນີ້ນະ ສ່ວນໂຕຊິເບິ່ງວ່າມັນເປັນເຊັດທີ່ວ່າມັນເຄຍ ແລ້ວກະໂຊນພວກນີ້ກະຊິເປັນ ເອີ້ນວ່າເປັນ liquidity ນຳ. ປຶບ ຕົວຢ່າງຜູ້ໃດທີ່ວ່າລໍບາຍໂຊນນີ້ກະໂດນນະ ຄັນບໍ່ລໍຄອນເຟີມ ສະແດງວ່າຄັນເຮົາລໍຄອນເຟີມ ເຮົາຊິໄດ້ອໍເດີເຊັດນີ້ເລີຍ. ເຮົາເປີດຕົວເຄື່ອງມືມາເບິ່ງດູເນາະ. ຄັນຕົວເຄື່ອງມືນີ້ນະ ມັນກະຢູ່ໃນຊ່ວງທີ່ບໍ່ທັນຊັດເຈນ ແຕ່ວ່າຄັນເຮົາເກັ່ງຕົວວິເຄາະກຣາຟເປົ່ານຳ ເຮົາກະສາມາດເຂົ້າບາຍເຊັດນີ້. ຕົວຢ່າງກຣາຟລ່າສຸດຕອນນີ້ ຄັນເຮົາຊິເຂົ້າຕອນນີ້ນີ້ນະ ເຂົ້າບາຍໄດ້ບໍ່? ໄດ້ ແຕ່ວ່າ SL ມັນກວ້າງ SL ຕ້ອງຢູ່ລຸ່ມພີ້ ກະເລີຍວ່າບໍ່ທັນແນະນຳເທື່ອເດີ ຕົວ BTC ໃນການຫຼິ້ນນະປັດຈຸບັນນີ້. ຕົວຢ່າງ ຄັນມັນລົງມາອີກຊີ້ນະ ດຽວລົບພວກນີ້ອອກໄປ ປຶບ ຄັນມັນລົງມາເຄຍໂລນີ້ປຶບ ເກີດການຄອນເຟີມ ຕົວ BTC ນະ M30 ເກີດການຄອນເຟີມ ເຮົາຈອງບາຍຂຶ້ນ ຫຼືມັນຂຶ້ນໄປກ່ອນ ມັນຂຶ້ນໄປສ້າງໄຮໃໝ່ຊີ້ນະ ເຮົາລໍຈັງຫວະມັນຫຍໍ້ ແລ້ວກະເບິ່ງແຮງຈັງຫວະມັນຫຍໍ້ ແລ້ວກະຫາໂຊນເກີດການຄອນເຟີມ ເຮົາກໍບາຍຂຶ້ນ. ອັນນີ້ຕົວ BTC ນະ ເຊັດລ່າສຸດ. ເພາະວ່າຈາກເບິ່ງຕົວວອລຸ່ມນີ້ນະ ມັນກໍມີໂອກາດຂຶ້ນ ຫຼືວ່າພັກໂຕ ແຕ່ວ່າທາມເຟມໃຫຍ່ ຫຼືວ່າເດນີ້ນະ ມັນ ຂາລົງມັນກໍຍັງໄດ້ປຽບ. ຄັນເຮົາເຂົ້າໃຈຕົວທ່າທີ່ວ່າຜ່ອນຊອນໄປຊີ້ນະທຸກຄົນ ມັນສາມາດປະຍຸກໃຊ້ຈັ່ງຊີ້ໄດ້ເລີຍ. ຕົວຢ່າງ ອັນນີ້ທາມເຟມເດ ກອບເດຊີ້ນະ ໂຊນທີ່ວ່າໜ້າຫຼິ້ນ ໜຶ່ງມາກໍເປັນເຊັດນີ້ ອັນນີ້ກອບໃຫຍ່ນະ ທາມເຟມເດ ເຊັດເທິງນີ້ ສະແດງວ່າເວລາກຣາຟມັນສ້າງໂລໃໝ່ຈັ່ງຊີ້ ເຮົາກໍສາມາດຫາຈັງຫວະໃນການຫຼິ້ນບາຍເພື່ອຫາໂຊນນີ້ ເພື່ອຫຼິ້ນເຊວກັບ ຫຼິ້ນບາຍເພື່ອຫາໂຊນນີ້ ເພື່ອຫຼິ້ນເຊວກັບ ໂດຍທີ່ວ່າເຮົາເປີດທາມເຟມຍ່ອຍໃນການຫຼິ້ນ. ອັນນີ້ກໍຄືໂລຈິກຂອງເຮົາເລີຍ. ປະມານນີ້ທຸກຄົນ. ປຶບ ດຽວເຮົາຍັງມີຄຳຖາມຕົວໃດທີ່ຢາກແລກປ່ຽນກັນອີກບໍ່ທຸກຄົນ? ສຳລັບຕົວລະບົບນີ້ ລະບົບ M30 ມັນເປັນຕົວໄຮບຣິດ ຫຼາຍໆຄົນກະອອກໄປ ຄົນທີ່ວ່າຍັງຢູ່ກະໂອ້ລົມແລກປ່ຽນກັນໄດ້ທຸກຄົນ. ສ່ວນຜູ້ໃດທີ່ຢູ່ຫຼວງພະບາງເດ ດຽວວັນສຸກເຮົາມາເທຣດສົດນຳກັນ ອອບລາຍນຳກັນ. ບາງທີກໍອາດຊິໄດ້ອໍເດີນຳກັນ ບາງທີກໍອາດຊິບໍ່ໄດ້ ເພາະວ່າດ້ວຍສະໄຕທີ່ສ່ວນໂຕເທຣດນີ້ນະ ມັນນີ້ແຫຼະ ເຮົາເບິ່ງທາມເຟມໃຫຍ່ເປັນຫຼັກ. ຕົວຢ່າງບາງມື້ ຄັນເຮົາເບິ່ງຄູ່ດຽວຊີ້ນະ ບໍ່ໄດ້ອໍເດີ ແຕ່ເວລາເຮົາໄດ້ ມັນກະເປັນອໍເດີທີ່ຄຸນນະພາບ ປະມານນັ້ນ. ຄຳຖາມມາແລ້ວ ດີມານໄປເບິ່ງຢູ່ໃສອາຈານ? ໂອເຄ ດຽວເສີມໃຫ້ ໃນເມື່ອມີຄຳຖາມ ຢາກໃຫ້ທຸກຄົນແອັກທີບຈັ່ງຊີ້ ຫຼືວ່າມີຄຳຖາມຈັ່ງຊີ້ນະ. ຕົວຢ່າງປຶບ ຄືເຮົາອາດຊິຍິນວ່າ ອໍ ດີມານ ຊັບພລາຍ ຊີ້ນະ ດີມານເພື່ອເບິ່ງບາຍ ຊັບພລາຍເພື່ອເບິ່ງເຊວ ອັນນີ້ເຮົາຍິນກັນ ມັນເປັນໂຊນນັ້ນລະ ໂຊນທີ່ວ່າມີໄນຍະ ຫຼືວ່າໂຊນທີ່ວ່າເຮົາເລັງໃນການບາຍ ເລັງໃນການເຊວ ສະຫຼຸບກໍຄືເປັນໂຊນ. ຕົວຢ່າງປຶບ ເຮົາອ່ານກຣາຟວ່າ ອໍ ມັນເປັນຂາຂຶ້ນ ຂາຂຶ້ນປຶບ ແລ້ວເຮົາຊິລໍບາຍຈັງຫວະໃດ? ຕົວຢ່າງເຮົາອາດຊິເບິ່ງກຣາຟວ່າ ອໍ ເຊັດທີ່ວ່າມັນຂຶ້ນນີ້ນະ ມັນເກີດກ້ອນຢູ່ເຊັດນີ້ ແລ້ວກໍຂຶ້ນໄປ. ເຊັດທີ່ວ່າມັນເປັນກ້ອນນີ້ ເຮົາຊິເອີ້ນວ່າເປັນດີມານ ເປັນເຊັດດີມານເຊັດນີ້. ແຕ່ວ່າກ່ຽວກັບໂຊນນີ້ນະ ໜ້າຊິເປັນອາຈານທິບ ທີ່ວ່າເປັນຄົນສອນນະ ເຈາະເລິກເລີຍ. ປຶບ ແລ້ວເວລາກຣາຟມັນຫຍໍ້ນີ້ນະ ເວລາມັນມາແຕະ ສະແດງວ່າ ອໍ ມັນມີໂອກາດກັບໂຕທີ່ໂຊນດີມານນີ້ ອັນນີ້ຮູບແບບດີມານ. ຕົວຢ່າງ ອາດຊິເກີດອໍເດີບລັອກຢູ່ໂຊນລຸ່ມນຳ ເພາະວ່າບາງເຊັດນີ້ມັນມີຫຼາຍໂຊນທີ່ວ່າທັບຊ້ອນກັນຈັ່ງຊີ້ ກໍເລີຍວ່າເວລາເຮົາເທຣດນີ້ນະ ແນະນຳໃຫ້ເຮົາໃຊ້ຄອນເຟີມໃນການເຂົ້າ. ອັນນີ້ເປັນຮູບແບບດີມານນະ ປະມານນີ້. ຕົວຢ່າງກຣາຟຈິງເດ້ ດຽວເຮົາມາເບິ່ງກັນ. ດີມານກໍຄືຕ້ອງເບິ່ງຈັງຫວະທີ່ວ່າມັນເປັນຂາຂຶ້ນ ຫຼືວ່າຝັ່ງບາຍ. ຕົວຢ່າງເຊັດນີ້ ເຮົາເຫັນບໍ່ ດີມານປຶບບໍ່ ກຣາຟມັນລົງມາແຕະ ມັນກໍໄປຕໍ່ ປະມານນີ້ເລີຍ ເຊັດຕົວຈິງນະ. ປຶບ ແລ້ວກະອັບເດດຕົວ NAS 100 ລ່າສຸດເດີທຸກຄົນເດີ. ຄັນກຣາຟມັນຂຶ້ນໄປເບຣກເຊັດນີ້ ແລ້ວມັນເກີດການຄອນເຟີມ ຫຼືວ່າມັນເຄຍລິຄວິດິຕີເຊັດນີ້ນີ້ນະ ຂຶ້ນໄປປຶບ ເຄຍປຶບ ເກີດການຄອນເຟີມ ເຮົາເລັງເຊວເດີ ເຮົາເຂົ້າເຊວ ເຊັດນີ້. ປະມານນີ້ທຸກຄົນ. ດຽວຄັນບໍ່ມີຄຳຖາມອື່ນ ແລ້ວກະສຳລັບຊູມນີ້ ເ ຮົາກໍຊິໄດ້ປິດຊູມເດີທຸກຄົນເດີ ຈາກກັນ. ກໍຕ້ອງຂອບໃຈຫຼາຍໆຄົນທີ່ເຂົ້າຮ່ວມນຳກັນ ເຂົ້າແລກປ່ຽນ ເຂົ້າຖາມນຳກັນ. ໂອເຄ ດຽວຊູມໜ້າຢ່າລືມເຂົ້ານຳກັນເດີ ດຽວຊິພາກົດອໍເດີອີກ. ຊະນະຫຼືວ່າແພ້ ອັນນີ້ບໍ່ຮູ້ເດີ ເພາະວ່າມັນແລ້ວແຕ່ເຊັດ. ຕົວຢ່າງ ຊ່ວງທີ່ວ່າເປີດຊູມອາດຊິແພ້ແບບນີ້ ແຕ່ວ່າເຮົາໃຫ້ຊິກໃຫ້ແພນຢູ່ກຸ່ມອາດຊິຊະນະຊີ້ນະ. ມັນກໍແລ້ວແຕ່ຈັງຫວະຕະຫຼາດນັ້ນໆ. ໂອເຄ ບາຍບາຍທຸກຄົນ ເຈີກັນໃໝ່.